ສີ່ ຖະແຫຼງຂ່າວວັດທະນະທຳ ໃບຍ້ອງຍໍເຈົ້າແຂວງ ພີ່ນ້ອງເນາະ. ຂໍອັນເຊີນຂຶ້ນສູ່ເວທີເທື່ອ. ໂອເຄ ການຍ້ອງຍໍ ຂໍຮຽນເຊີນ. ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ອົງການປົກຄອງບ້ານ ອັນນີ້ແມ່ນຊົມເຊີຍຢ່າງສຸດຂີດ ທີ່ໄດ້ບິແບ່ງເນື້ອທີ່ດິນທຳການຜະລິດ ໃຫ້ທີ່ຢູ່ອາໄສແກ່ບັນດາເຜົ່າເຫຼົ່ານີ້ ແລະ ໃຫ້ພວກເຮົາໄດ້ຮູ້ນຳໃຊ້ທີ່ດິນ ແລະ ສິ່ງປຸກສ້າງຕ່າງໆ ມີຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ. ສະບາຍດີ ແມ່ເຜົ່າ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍຕໍ່ຈາກຄລິບທີ່ແລ້ວພີ່ນ້ອງເນາະ ແຂກກໍກຳລັງມາເຕັມເລີຍເນາະ ອີ່ແມ່ກໍກຳລັງຈັດການຕໍ່ພີ່ນ້ອງເອີຍ. ປ້າ ເປັນແຕ່ບຸນ ຖ້າບໍ່ມີອີ່ແມ່ມານີ້ ບໍ່ຮູ້ວ່າຊິກິນຫຍັງເລີຍນະແມ່ ຕອນເຊົ້າເນາະ ກິນເຂົ້າມັນໄກ່ໃສ່ອີ່ຫຍັງຕ່າງເນາະ. ປ້າໂທ້ ພີ່ນ້ອງເອີຍ ໂອ້ ໂທ້ ພີ່ນ້ອງເອີຍເນາະ. ສະບາຍດີ ໂອ້ ພີ່ນ້ອງເອີຍເນາະ ທັກທາຍສະບາຍດີກັນພີ່ນ້ອງ. ໂອ້ ມື້ນີ້ອີ່ພໍ່ເພິ່ນກໍມາຊ່ວຍງານຕັ້ງແຕ່ເຊົ້າເນາະ ນີ້ກໍຖືວ່າທາງແຂກເຮົາກໍເລີ່ມເຂົ້າມາແລ້ວ ໃນການທີ່ວ່າເປີດຮັບ ໂອ້ ພີ່ນ້ອງເອີຍ ຝົນກໍຕົກເນາະ ຄືດັ່ງຄລິບ EP ທີ່ແລ້ວເນາະ ໄດ້ເອົາບ່າວເອກໄປປູກອັນຫົວສີໄຄປີນຂຶ້ນພີ່ນ້ອງເອີຍ ແຂນໜ້ອຍໜຶ່ງ. ອັນນີ້ກໍຈະເປັນປ້າກຳລັງເອົາຂຶ້ນກັນເນາະພີ່ນ້ອງເນາະ. ພີ່ນ້ອງເອີຍ ມີເຂົາເຈົ້າໂທມາວຽກເນາະ ແຕ່ອາຫານຂອງເຮົາຈະມີຢູ່ສາມຢ່າງເນາະ ມີໜຶ້ງປາ ມີແກງ ມີລາບເນາະ. ອັນທຳອິດວ່າຊິເອົາແກງໜໍ່ ມັນບໍ່ຄືນະພີ່ນ້ອງເອີຍ ກໍເລີຍບໍ່ເອົາ ກໍເລີຍເອົາຈັ່ງຊີ້ເນາະ. ໂອ້ ຂອບໃຈ ອັນນີ້ກໍທາງເອື້ອຍອ້າຍເຮົາມາແຕ່ທາງເມືອງພຸ້ນເດ້ພີ່ນ້ອງເອີຍ ເພິ່ນມາຊ່ວຍເນາະ. ໂອ້ ຂອບໃຈ ຂອບໃຈ ສູ້ນຳກັນພີ່ນ້ອງເອີຍ. ໄກ່ນັ້ນນີ້ ໄກ່ເຮົາຕົ້ມໃສ່ຜັກຂວັນໄດ້ມີບໍ່? ແນ່ ກໍວ່າຈົນພາກັນລືມແລ້ວ ແລ້ວຕົ້ມໄຂ່ໃສ່ບໍ່ເນາະ? ຄັນວ່າບໍ່ມີກໍໄຂ່ ຈຳເປັນ ມັນອັນນັ້ນ ແບບວ່າພາກັນລືມເລີຍ. ອັນນັ້ນເຮົາເອົາມາກິນ ອັນນັ້ນມັນໄກ່ພັນອັນ ເອົາໄຂ່ໃສ່ກໍໄດ້ນີ້ເນາະ. ນີ້ໆ ໄດ້ແລ້ວນີ້ ເພິ່ນເອົາໄຂ່ໃສ່ພີ່ນ້ອງເອີຍ ຫຼາຍວຽກໂພດ ຈົນລືມພີ່ນ້ອງເອີຍເນາະ. ອັນນີ້ກໍຖືວ່າສາທິດໃນການທີ່ວ່າຈະມອບຮັບກັນ ໂດຍ ໂດຍ. ໂອ້ ຍັງເຫຼົ້າເດ້ເນາະ ເບິ່ງ ໂທຫາອັນ ນີ້ໆ ນ້ອງຊາຍມາລະ. ເອົາອັນນັ້ນເລີຍບໍ່? ເອົາຕູ້ນັ້ນເລີຍບໍ່? ເນາະ ເບິ່ງ ແຕ່ວ່າວົງດົນຕີໃກ້ຈະຮອດແລ້ວ. ເນາະ ໂດຍ ດຽວໆ ນ້ອງໄປຖາມກ່ອນ. ໂອ້ ແມ່ນໆ ດຽວຖ້າກ່ອນ ພໍດີເອົາດົນຕີວົງໃຫຍ່ເອົາເນາະ ເພາະເພິ່ນມາຊິຮອດລະ. ລົດເພ ພີ່ນ້ອງເອີຍ ກຽມບໍ່ຊິສູ່ກັນ. ບ່ອນຮັບບັດເຊີນນີ້ ເຮົາເອົາທາງພີ້ເລີຍເນາະ ເອົາທາງພີ້ເລີຍເນາະ ຫຼືວ່າທາງໃດ? ຈັກ ເນາະ ເນາະ ໂດຍ. ພີ່ນ້ອງເອີຍເນາະ ໂຫ ຖືວ່າໜ່ວຍປ້ອງກັນເຮົາກະອ້ອມຂອບອ້ອມ ເອົາ ອັນນີ້ແມ່ນນ້ຳກ້ອນ ຢ່າງພີ່ນ້ອງເອີຍ ຄ່ອຍວ່າກັນເນາະ. ໂອ້ ບ່າວເອກກໍມາເດ້ພີ່ນ້ອງ ພຸ້ນນະ. ໂອ້ ໂທ້ ພຸ້ນນະ ບ່າວເອກ ບ່າວເອກກໍມາ. ອັນນີ້ມັນຖ້ວຍ ຖ້ວຍເນາະພີ່ນ້ອງ. ໄດ້ຢູ່ ໄດ້ຢູ່. ບໍ່ໄດ້ຕິອ້າຍ. ບໍ່ດີໄຫຼ. ລະວັງຕົກເດີ. ນີ້ກໍເຖົ້າແກ່ນ້ອຍໂຮມເນາະ ກຽມມາເລີຍ. ໂດຍ ໂອ້ ເຖົ້າ ຂອບໃຈແມ່ ຂອບໃຈແມ່. ໄປເບິ່ງ. ບັດນີ້ພີ່ນ້ອງເອີຍ ຊິເວົ້າເລື່ອງອັນໝໍສົ່ງເນາະ ຫາພໍ່ລາວລາກເລີຍ ບໍ່ໄປກໍບໍ່ໄປ. ເບິ່ງ ເອົາໄວ້ກ່ອນແມ່ ໂທລະສັບນະ ເອົາໄວ້ກ່ອນ ບັດແລ້ວວຽກແລ້ວຈຶ່ງໃຫ້ລາວ ໄປ ໄປ. ປ່ຽນເຄື່ອງ ປ່ຽນເຄື່ອງ. ມື້ນີ້ມື້ເຂົາມອບເຄື່ອງນະ ຊິນັ່ງຫຍັງຊິນີ້ ໄປ ໄປນຸ່ງໂຕນີ້ກໍໄດ້ນະ ໄປ ມາ ໄປເລີຍ. ຢ່າ ຄັນລາວບໍ່ຢາກປ່ຽນ ເອົາໂຕນີ້ເລີຍໄປ ດຶງໆໄປເລີຍ ເຮົາໄປນັ່ງໂຕະທາງໜ້າໄປ. ເຄື່ອງ ໄປ ເຄື່ອງແມ່ກໍຍົງອີຫວານອັນນີ້. ເຄື່ອງນີ້ພີ່ນ້ອງ ມາກອງຫັ້ນບໍ່ຊັກ ແມ່ນບໍ່? ແມ່ນໝົດນະ ຢູ່ຫັ້ນນະ. ເຄື່ອງບໍ່ຊັກພີ່ນ້ອງເອີຍ. ເອົາໂຕນີ້ກໍໄດ້ ເຂົາກໍຮູ້ວ່າມັນພໍຕ້ອງເລື່ອງແລ້ວແຫຼະ. ເອົາເຄື່ອງໂຕນັ້ນນະ ເຄື່ອງສະບາຍສຸດ. ເບິ່ງກຳກັບເດ້ ໄປໝົດທຸກຄົນເດ້. ເດີ ເອົາມາໃຫ້ໄດ້ເດີ ເດີ ເສຍເດີ ເຊີນເດີ ໂດຍ. ອັນເບິ່ງ ອັນບໍ່ພໍອັນໃດລະ ຕ້ອງການອັນໃດລະ ບອກຕື່ມເດີ. ບອກເຂົານຳກິນວ່າໃຫ້ເອົາ ອໍ ນຳກິນ ໂດຍ ໂດຍ ໂດຍ. ໄປ ເຊີນ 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 ໄປ ອ້າຍຄູນ ໄປ ຂຶ້ນໄປນັ່ງໂຕະເລີຍ ໄປ ໄປ ອ້າຍສົມໃຈ ເຊີນເດີ. ໂອ້ ພີ່ນ້ອງເອີຍ ບຸນມີກະປະບໍ່ໄດ້ພີ່ນ້ອງເອີຍ ປະບໍ່ໄດ້ເລີຍ. ເອີຍ ມາງານນຳເລີຍ ຈະໄດ້ເຈ້ຍກັນຊະນີ້ໄປອ່ານພິທີຕິ? ຫຶ ແມ່ນແນວໃດຫຶ? ເອີຍ ເອີຍ ເປັນແນວໃດ? ອ້າຍບຸນມີ ເອີຍ ເອີຍ ເຫັນບໍ່? ເຫັນຜູ້ໃດນັ້ນນະ? ໂອ້ ພີ່ນ້ອງ ປະບໍ່ໄດ້ ປະນຳອັນບໍ່ໄດ້ເນາະ ບ່າວມັນກໍກຽມ. ໄປ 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 ເອີ້ນມັນມາ ເອີ້ນມັນມາ. ບໍ່ຢ່າ ເຈົ້າບໍ່ຕ້ອງອອກມາ ເຈົ້າຢູ່ຫັ້ນ ມັນມາເຈົ້າຈຶ່ງມາ. ຊິເຮັດແນວນັ້ນບໍ່ໄດ້ ໝໍນີ້ຂີ້ດື້ເອົາແທ້ວ່າ. ໄປ ເອີ້ນໄປນັ່ງໂຕະຢູ່ພຸ້ນເລີຍ. ຈັກເປັນອັນນີ້ ເອົາເຄື່ອງກະຕິກີ້ເລີຍ. ໂອ້ ແນວນີ້ແຫຼະ ຕັ້ງແຕ່ເຊົ້າຊິກຽມບໍ່ກຽມ ກໍຮູ້ວ່າງານຕົວເອງ. ເອົາ ແນວນີ້ແຫຼະ ເຂົາຈຶ່ງຊົມແຫຼະ ເພິ່ນພໍຕ້ອງເລື່ອງນະ ໄປ ເອົາໄປນັ່ງພຸ້ນ. ຊົມແລ້ວບາດນີ້ ນ້ອງເອີຍ ເປັນອັນນັ້ນ ອັນດຽວກັນເລີຍ ອັນດຽວ ອັນດຽວກັນເລີຍ ຍອມເລີຍ. ເອີ ພໍ່ຈະໄດ້ໄປລາກເອົາ ຈຶ່ງມາ ບໍ່ມີເລີຍ. ຄັນເອົາເປັນລູກເຂີຍເຮັດຈັ່ງໃດ? ພໍ່ສະຕິກກໍບໍ່ຢູ່ ຢູ່ບໍ່ໄດ້ດອກ ເນາະ ມັນບໍ່ເອົາ. ອີຕິກໄປໃສ? ເອີຍ ນົກເດ້. ໂອ້ ງາມແລ້ວເນາະ ບັດນີ້ເນາະ. ໄປ ໄປ ບັດນີ້ໄປນັ່ງພຸ້ນເລີຍນ້ອງນະ. ໄປນັ່ງພຸ້ນເລີຍເດີ. ຝົນຕົກ ປຽກກໍໄປນັ່ງນະ ບໍ່ປຽກລະ. ຄ່ອຍໄດ້ ຄ່ອຍໄດ້ ພາລະລົມໄດ້ ຖ້າຄົນງາມອະ. ເອີ້ນກັນໝົດທຸກຄົນນະ ນັ່ງຈຸ່ມກັນເດີ. ແມ່ເຖົ້າມີໄປແລ້ວ ພໍ່ເຖົ້າຈັນໄປແລ້ວ ຍັງອີຕິກບາດນີ້. ເຊີນ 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 ມາ ເຂົ້າໄປເລີຍ. ມາພໍ່ ອີພໍ່ກໍເຂົ້າໄປພຸ້ນເລີຍ ບາດນັ້ນລູກຊິແກະໃຫ້ພຸ້ນເລີຍ. ແອນີ້ມັນຢູ່ໃຜບໍ່ໄດ້. ໂອ້ ມື້ນີ້ວິຖີຊາວບ້ານເຮົາກໍມາພີ່ນ້ອງເອີຍເນາະ. ມາແບບເຊີໄພຣສ໌ເລີຍ ບໍ່ໂທບອກເລີຍພີ່ນ້ອງເອີຍ. ຂອບອົກຂອບໃຈເດີ. ມີຫຍັງກໍຮັກແພງກັນ. ພໍດີວ່າ ຢ້ານວ່າວຸ່ນວຽກຊິໄດ້ ໂດຍ ກໍເລີຍບໍ່ໂທຫາ. ໂດຍ ໂດຍ ໄດ້ຮັບຄຳເຊີນແລ້ວກໍລົງມາແຕ່ພຸ້ນເລີຍ. ໂດຍ ໂດຍ ມາແຕ່ດອຍເລີຍ. ໂດຍ ໂດຍ ຈະລະມາພົບມາພໍ້ຊ່ອງ ໂດຍ ຝາກຊ່ອງແດ່. ໂດຍ ຊ່ອງວິຖີຊາວບ້ານເນາະ ເພິ່ນກໍເຂົ້າມາຕະຫຼອດພີ່ນ້ອງເນາະ. FC ຫຼາຍທ່ານກໍອາດຈະເຫັນເນາະ. ຕອນນີ້ກໍລໍຖ້າບ່າວຕຽງທອງເນາະ ເພິ່ນກໍກຳລັງເດີນທາງມາ. ໂອ້ ພີ່ນ້ອງ ຕີນລົດແຕກພີ່ນ້ອງເອີຍເນາະ. ຕີນລົດມີບັນຫາພີ່ນ້ອງເອີຍ. ອັນນັ້ນບໍ່ ອັນເບິ່ງ ໄອ້ເຟືອງລາວເອົາມາແລ້ວບໍ່ ບິກປຶ້ມຫັ້ນນະເນາະ ນ້ອງ. ອັນໄອ້ເຟືອງລາວມາແລ້ວນີ້ ເອົາເຟືອງຢູ່ຫັ້ນລະເດ້ ນີ້ ຢູ່ຫັ້ນ ນ້ອງໆ ປຶ້ມກັບບິກເຮົາຢູ່ໃສ? ປຶ້ມຕົວໃດກໍໄດ້ ເອົາບິກພ້ອມ. ປາໂທ້ ບຸນມີນະພີ່ນ້ອງ ບໍ່ສົນໃຈນຳໃຜເລີຍ. ແນ່ ກໍວ່າບໍ່ເຫັນຢູ່. ໂອ້ຍ ເຮັດຈັ່ງໃດ? ບໍ່ຢູ່ນຳໃຜເລີຍພີ່ນ້ອງເອີຍ. ຢູ່ນຳແມ່ໃຫຍ່ບໍ່? ຮະ? ນຳແມ່ໃຫຍ່ບໍ່? ພຸ້ນເນາະ ວ່າຈະໄດ້ເຈຍກັນຊະນີ້ແຫຼະ. ໂອ້ຍ ບໍ່ຢູ່ນຳໃຜເລີຍໜຶ່ງ. ຢູ່ນຳໃຜແທ້? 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 ຢູ່ນຳແມ່ໃຫຍ່ນີ້ ແຮ ຢູ່ນຳແມ່ຕູ້. ໂອ້ ຢູ່ນຳປູ່ບໍ່? ເປັນຄົນສອງວ່າງແລ້ວ. ທາງໃດກໍທາງອື່ນ. ໂອ້ໂຫ ເຈຍກັນເລີຍ ຮ້ອງອັກໆໆເລີຍ. ໃສ ໄປໃສ? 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 ຮະ? ໄປຂຶ້ນເປີດລູກວ່າ. ຄັນຄົນກໍເອົາໂຕະເຂົ້າໄວ້ໃນຫັ້ນ ແລ້ວກໍອ້ອມໄປຫັ້ນ ເອົາໄວ້ໃຫ້ມັນຂຶ້ນລົງ. ເຮົາຊິຜູກຂວດບາສີສູ່ຂວັນກ່ອນເນາະ. ເບິ່ງ ເອົາຕຳວາລະ ເອີ ລືມ ນີ້ຢູ່ໃນນີ້ແຫຼະວາລະນະ. ເບິ່ງ ພາຕົງເນື້ອເຮົາໄປພຸ້ນໝົດແລ້ວເນາະ. ຢູ່ພີ້ມັນກໍເລີ່ມກຽມອາຫານຂຶ້ນໂຕະ. ລູກກໍບໍ່ຢູ່ນຳໃຜເລີຍດຽວນີ້ນະ ຍອມເລີຍ. ຮະ? ມາຢູ່ນຳປ້າພີ້ມາ ໄປຫາແມ່ນີ້. ແມ່ມັນຢູ່ໃສນະ? ແມ່ກໍບໍ່ໄປ. ເອົາ ແລ້ວເຮັດໄດ້ ເຮັດວຽກແລ້ວດຽວນີ້ ນີ້ກໍວ່າຫັ້ນແຫຼະ ນີ້ຊອກຢູ່ນີ້ແຫຼະ. ໃຫ້ສາວຕິກນະ ໃຫ້ສາວຕິກອຸ້ມມາ. ບໍ່ຢູ່ນຳໃຜໄດ້ເລີຍ. ນີ້ ແລ້ວເບິ່ງອີຕິກເດ້ ໄປຊອກອີຕິກໄປ. ມາພໍ່ຕາຈັນເດ້ ພໍ່ຕາຈັນ ນັ່ງນີ້ແຫຼະເນາະ. ໂອເຄ ນັ່ງ ໄອ້ຄຸນນັ່ງນີ້ເລີຍເດີ ນັ່ງຫັ້ນເລີຍເດີ. ແລ້ວອີຕິກເດ້? ປ່ຽນເຄື່ອງ ໄປນຳເອື້ອຍນົກ. ໂອ້ ນຳເອື້ອຍນົກເພິ່ນ ແນ່ຢູ່ເທິງຕິ. ນ້ອງນົກ ດຽວເບິ່ງໂທຫານ້ອງນົກກ່ອນ. ໄດ້ແລ້ວເນາະ. ຢູ່ນຳແມ່ຫາຈັກໜ້ອຍ ບັດພໍອັນແລ້ວ ແລ້ວຄ່ອຍພໍຄ່ອຍອຸ້ມ ເນາະ. ກໍວ່ານີ້ແຫຼະ ເບິ່ງບັດອັນ ບັດນັ້ນກ່ອນເນາະ. ບໍ່ຢູ່ນຳໃຜເລີຍພີ່ນ້ອງເອີຍ ບໍ່ຢູ່ນຳໃຜເລີຍ. ເຮັດຊະໄດ້ ອີ່ພໍ່ຊິອ່ານວາລະກ່ອນ ອີ່ພໍ່ມີວຽກກ່ອນລູກ. ຈັກ ແຕ່ລະມື້ກໍບໍ່ເປັນອັນນີ້. ສາວຕິກແລ້ວລະບໍ່ ສາວຕິກ? ໄປ ໄປ ເຂົ້າທ່ານ້ອງກ່ອນ ໄປ ຍັງແຕ່ນ້ອງຜູ້ດຽວກ່ອນ. ລູກເຕົ້າລູກ ໄປ ເຂົ້າໄປນັ່ງນີ້ພໍ່ໄປ. ເອົາບໍ່ ໄປນັ່ງ ໂອ້ ບໍ່ໄດ້ ເພິ່ນຊິມັດແຂນເອົາເງິນໃຫ້ກໍໄປແທ້. ໂອ້ ໄປລູກໄປ ມາ ມາເລີຍ. ໄປນຳແມ່ຫຼອດ. ໂດຍ ໂດຍ ມາ ລົງມາ ລົງມາ. ໂອ້ ໂດ ໂອ້ ນຸ່ງເຄື່ອງແບບງາມແລ້ວໃສ່ໃນຫັ້ນ ຢ່າມັນເນາະ. ໂອ້ ຄືລາວເທິງເອົາແທ້ວ່າແບບນີ້ ຄື ໄປ ໄປເລີຍ ໄປ ເອົາ ໄປ. ໂອ້ ພີ່ນ້ອງ ລົດເທິງຈອດບໍ່ໄດ້ເນາະ ແຕ່ວ່າຈອດຈຳນວນໜຶ່ງເນາະ. ໂດຍ ເອົາ ໄປ ໄປ ໄປພຸ້ນ ພຸ້ນ ພຸ້ນລູກ ໄປ ໄປພຸ້ນ ໄປ ໄປ ເອົາ. ພຸ້ນເນາະ ສາວຕິກເຮົາ ໂທ້ ບໍ່ທຳມະດາເລີຍ. ອີນູນນະເນາະ ຍັງບໍ່ມາເນາະ. ຢ່າມັນ ກໍມີບັກເອກມາແລ້ວແຫຼະ. ໄປ ໄປກີ້ ພາກັນເຂົ້າໄປ. ໄປລ້າງເກີບດຽວນີ້ກ່ອນພີ່ນ້ອງເອີຍ. ແມ່ ຈັກໜ້ອຍແລ້ວກະເຂົ້າໄປນັ່ງນຳເດີ. ໂອ້ ໂດຍ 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 ດູຫຼັງບ້ານໃຫ້. ໂອເຄ ຂອບຄຸນຫຼາຍໆແມ່. ໂອ້ ຂອບໃຈ ຂອບໃຈພີ່ນ້ອງເອີຍ. ເພິ່ນມາເປັນແບບ ໂອ້ ເໜືອກວ່າເຈົ້າພາບເລີຍພີ່ນ້ອງເອີຍ. ມາ ເຊີນເດີ ເຊີນທາງໃນເດີ ເຊີນ ໄປ ເຂົ້າໄປນຳກັນ. ເຮັດຫຍັງ? ໄປ ເອົາປ້ອງອັນເນີ້ຍ ປ້ອງນີ້ໄປນຳກັນ ໄປ. ບຸນມີເຫັນແລ້ວ. ອັນນັ້ນ ຮະ? ຕູ້ບໍ່ມີໄມ້ ກໍວ່ານັ້ນ ທ່ານວົງດົນຕີເຂົ້າມາຫຍັງ ພຸ້ນ ເຂົ້າໄປພຸ້ນ ເຂົ້າພຸ້ນ ໄປນັ່ງພຸ້ນ ໄປນັ່ງນຳກັນພຸ້ນ ໄປ. ປ່ອງສ່ຳກັບໝູ ປ່ອງກົ້ນສ່ຳກັບໝູ. ບອກແລ້ວ ເຂົາມັກ ນີ້ງາມສຸດແຫຼະ ບອກແລ້ວ ບອກແກບໍ່ໄດ້ ມັກແລ້ວວ່າຊັ້ນ ໄປ ງາມສຸດແລ້ວດຽວນີ້ນະ ໄປ ເຂົ້າໄປ. ເອົາ ອັນ ຮ້ອນແລ້ວບໍ່? ຮ້ອນແລ້ວ. ໂດຍ ນີ້ກໍວ່ານີ້ມາຮອດອັນແປະພຸນສັກແລ້ວ. ຕູ້ຈະບໍ່ມີອັນລຳ ບໍ່ມີໄມ້ນະ ສະໄດເນາະ ເນາະ ເຮັດສະໄດວະເນາະ. ພີ່ນ້ອງ ເຮັດສະໄດເຮົາຊິນັ່ງຊະ ເບິ່ງຄົບແລ້ວບໍ່ຄົນເຮົານີ້ນະ ຄົບແລ້ວບໍ່? ເບິ່ງເດີ ນັບເບິ່ງກ່ອນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄົບແລ້ວ ໂອເຄ ຄົບແລ້ວ. ດົນຕີມາແລ້ວພີ່ນ້ອງ. ຜູ້ສາວມາແຕ່ໃສນີ້? ສະບາຍດີ ແມ່ເຜົາ ສາວຕິກໄປແຕ່ງໜ້າກໍ ເພິ່ນອັນ ລົງມາເຮັດຄັບແຕ່ງໜ້າ ສາວຕິກ ເຫັນບຸນຫຼອດເຕັ້ນເຈົ້າວ່າ ບຸນຫຼອດເຕັ້ນນະ ໄດ້ຍິນສຽງຕູ້ ເອົາຕົວນີ້ ອັນຈັນ ອັນຄ່າຕູ້ເຂົານີ້ບໍ່ຫັກຕິ ເຂົາມາຊ້າ ຫັກເດ້ເນາະ ຫັກເດ້ເນາະຈານເນາະ ຫ້າມຊ່ອຍອີກ ຫັກອີກ ຄ່າແຮງງານນີ້ ຫ້າມຊ່ອຍອີກ 200,000 ລະ ຫຼຸດໄປນີ້ປະມານ 500,000 ລະຈານ ແມ່ນບໍ່ອ້າຍ? ຫຼຸດໄປນີ້ປະມານ 500,000 ແລ້ວເນາະ. ຈ້າງມາ 700,000 ນີ້ ຫັກໄປແລ້ວ 500,000 ນີ້. ໜຸ່ມໂຊກໄຊວ່າຈັນ ໂອ້ ບໍ່ໄດ້ໃສ່ນ້ຳມັນເທື່ອຕິ ນ້ຳມັນກ່ອນ ນ້ຳມັນໄດ້ກ່ອນລະນີ້. ການ ທະຫານ ຕຳຫຼວດ ອົງການປົກຄອງບ້ານ ຜູ້ຮັບເໝົາກໍ່ສ້າງທີ່ເຄົາລົບນັບຖື. ສະນັ້ນໃນຕົວພັກ ກອງກຳລັງກອງອາວຸດ ກອງປະຊາຊົນລາວທັງຊາດ ກໍກຳລັງອອກແຮງແຂ່ງຂັນ ໄດ້ສົມທົບກັບຄະນະຮັບຜິດຊອບເຜົ່າກີຂັ້ນແຂວງ, ຂັ້ນເມືອງ ແລະ ອົງການປົກຄອງບ້ານໂພນທອງ ແຈ້ງເຊີນບັນດາທ່ານເຂົ້າຮ່ວມພິທີໃນຄັ້ງນີ້, ເຊິ່ງແມ່ນພິທີມອບຮັບ ແລະ ເປີດນຳໃຊ້ໂຄງການກໍ່ສ້າງເຮືອນເຜົ່າກີຢ່າງເປັນທາງການ, ເຊິ່ງໂຄງການດັ່ງກ່າວແມ່ນໂຄງການພັດທະນາຊັບພະຍາກອນມະນຸດ ແລະ ການແກ້ໄຂຄວາມຫຍຸ້ງຍາກໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າຂອງອົງການປົກຄອງແຂວງໄຊຍະບູລີ ແລະ ເມືອງພຽງ ໃຫ້ບັນລຸຕາມລະດັບຄາດໝາຍ. ພິທີການມອບຮັບໂຄງການກໍ່ສ້າງເຮືອນທອງທີ່ສຸດທີ່ມີຄວາມໝາຍຄວາມສຳຄັນນີ້ ຮຽນສະເໜີທ່ານນາງ ບົວຈັນ ພັນທະວົງ ກຳມະການພັກແຂວງ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ກໍໃຫ້ກຽດເຂົ້າຮ່ວມເປັນປະທານພິທີ. ຂໍຄຳນັບຊົມເຊີຍ. ຮຽນສະເໜີທ່ານ ກອງໄຊ ໄຊຍະລາດ ກຳມະການປະຈຳພັກເມືອງ, ຮອງເຈົ້າເມືອງ ກໍໃຫ້ກຽດເຂົ້າຮ່ວມ. ຂໍຄຳນັບຊົມເຊີຍ. ຮຽນສະເໜີທ່ານ ສົມຄໍ ຮອງປະທານແນວລາວສ້າງຊາດແຂວງ ກໍໃຫ້ກຽດເຂົ້າຮ່ວມ. ຂໍຄຳນັບຊົມເຊີຍ. ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ພະນັກງານຫຼັກແຫຼ່ງຂອງເມືອງ, ຂອງແຂວງ, ອົງການປົກຄອງບ້ານ, ເຂດໂພນສະອາດ, ຜູ້ຮັບເໝົາກໍ່ສ້າງ, ນັກທຸລະກິດ ແລະ ປະຊາຊົນບັນດາເຜົ່າອ້ອມຂ້າງ ກໍໃຫ້ກຽດເຂົ້າຮ່ວມ. ຂໍສະແດງຄວາມຊົມເຊີຍ. ຊັ້ນປະຕິບັດຕາມວາລະກອງປະຊຸມ. ຕໍ່ໄປຂໍຮຽນເຊີນທ່ານ ຄຳຫຼ້າ ຫຼອງຫານ ກຳມະການພັກເມືອງ, ຫົວໜ້າຫ້ອງການໂຍທາເມືອງ, ຄະນະຮັບຜິດຊອບເຖົ້າແກ່ຂັ້ນເມືອງ ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານການຄຸ້ມຄອງ ແລະ ພັດທະນາເຜົ່າກີ້. ຂໍຮຽນເຊີນ. ປະຊຸມ ແລ້ວກະຄະນະປະທານຂອງປະຊຸມທີ່ເຄົາລົບ ແລະ ນັບຖືຮັກແພງ ມາຍັງບັນດາກຳມະການປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ ແລະ ຕະຫຼອດຮອດພໍ່ແມ່ປະຊາຊົນກັບຜູ້ແຂກທີ່ຖືກເຊີນເຂົ້າຮ່ວມໃນກອງປະຊຸມໃນຄັ້ງນີ້ເນາະ. ສຳລັບຂ້າພະເຈົ້າຕາງໜ້າໃຫ້ຄະນະຮັບຜິດຊອບ ການຄະນະຮັບຜິດຊອບເຜົ່າກຣີຂັ້ນເມືອງ ຜ່ານບົດສະຫຼຸບລາຍງານການເຄື່ອນໄຫວວຽກງານຄຸ້ມຄອງ ແລະ ພັດທະນາເຜົ່າກຣີ ເປັນຢູ່ ແລະ ພັດທະນາເຜົ່າກຣີຢູ່ເມືອງພຽງ ແຂວງໄຊຍະບູລີ ຕະຫຼອດມາ ເປັນຕົ້ນແມ່ນການໄດ້ເຝົ້າຢ້ຽມຢາມເບິ່ງວິຖີການດຳລົງຊີວິດແບບທຳມະຊາດ, ໄດ້ສ້າງເຮືອນອາໄສທີ່ຢູ່ບ້ານນາກອງໜຶ່ງຫຼັງ ແລ້ວກະເຂດບ້ານນ້ຳຍືນໜຶ່ງຫຼັງ ແລະ ມອບເຄື່ອງອຸປະໂພກບໍລິໂພກໃຫ້ເຜົ່າກຣີຕະຫຼອດມາ. ຮອດປີ 2023 ແລະ ດິນທຳການຜະລິດເນາະ. ສາມ ແລ້ວກະທາບທາມຄຳຄິດຄຳເຫັນຂອງເຜົ່າກຣີຈຳນວນໜຶ່ງທີ່ເຂົ້າຮ່ວມກອງປະຊຸມ ວ່າຈະຢູ່ບ່ອນໃດ ແລະ ຈັດສັນໃຫ້ຈະຢູ່ຫຼືບໍ່ຢູ່ເນາະ. ຕາງໜ້າຂອງເຜົ່າກຣີ ຖາມວ່າຖ້າພັກລັດປຸກເຮືອນໃຫ້ ແລ້ວກະຈັດສັນດິນທຳການຜະລິດໃຫ້ ແລ້ວກະແມ່ນຈະມາຢູ່ເນາະ. ອັນນີ້ ຫ້າ ແລ້ວກະມອບແຕ່ງຕັ້ງໃຫ້ຄະນະຮັບຜິດຊອບເຜົ່າກຣີຂັ້ນເມືອງ, ຂັ້ນແຂວງ ແລະກະຂັ້ນບ້ານ. ຫົກ ແມ່ນໃຫ້ອົງການແນວລາວສ້າງຊາດແຂວງເປັນໃຈກາງໃນການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ. ເຈັດ ມອບໃຫ້ອົງການປົກຄອງເມືອງ ແລະ ບ້ານໂພນທອງແຕ່ງຕັ້ງຄະນະຮັບຜິດຊອບລົງສຳຫຼວດພື້ນທີ່ພູຜາແດງ ແລະ ແກ້ໄຂບັນຫາຕ່າງໆໃນພື້ນທີ່ດັ່ງກ່າວ ທີ່ເຫັນວ່າມີປະຊາຊົນໄດ້ບຸກເບີກກາຍເຂດແດນ ແລ້ວລາຍງານໃຫ້ຂັ້ນເທິງ. ແປດ ມອບໃຫ້ເມືອງພຽງ ແລະ ບ້ານໂພນທອງຂຶ້ນບັນຊີລາຍຊື່ຮັບເອົາເຜົ່າກຣີເຂົ້າເປັນພົນລະເມືອງຂອງຕົນ, ເບິ່ງແຍງຊ່ວຍເຫຼືອເຂົາເຈົ້າ ແລ້ວກະມີວຽກເຮັດງານທຳ, ມີລາຍໄດ້ ແລະ ຄົ້ນຄວ້າດິນທຳການຜະລິດແບບຮ່ວມໝູ່ໃຫ້ເຂົາເຈົ້າ. ໃນວັນທີ 9 ມິຖຸນາ 2024 ໄດ້ມອບໃຫ້ອົງການປົກຄອງບ້ານ ບ້ານໂພນທອງສົມທົບກັບທ່ານບຸນນຳ ແພງຕະກຸນ ເກັບກຳຂໍ້ມູນ ແລະ ເກັບກຳຂຶ້ນບັນຊີລາຍຊື່ຈຳນວນຄົນແຕ່ລະຄອບຄົວ ຊຶ່ງມີຈຳນວນຫ້າຄອບຄົວເນາະ, ພົນລະເມືອງຈຳນວນ 19 ຄົນ ແລ້ວກະຍິງ 10 ຄົນ ແລະ ປຸກລະດົມເຕົ້າໂຮມເຜົ່າກຣີຈຳນວນທັງໝົດ ໃຫ້ອອກມາເຕົ້າໂຮມ ແລະ ເຕົ້າໂຮມກັນຢູ່ຈຸດພູຜາແດງນີ້ ເພື່ອຖາງພື້ນທີ່ ແລ້ວກະນຳພື້ນທີ່ ນຳໄປປຸກເຮືອນຢູ່ແບບຊົ່ວຄາວ ແລ້ວກະພ້ອມທັງນຳພາຝຶກຝົນຮ່ຳຮຽນວິທີການດຳລົງຊີວິດ ໂດຍສະເພາະກໍແມ່ນການຜະລິດ ປູກຝັງ ລ້ຽງສັດຂະໜາດນ້ອຍແບບລວມໝູ່ ພໍລ້ຽງຊີບ, ການແຕ່ງກິນ ແລະກະການຮັກສາອະນາໄມ, ການພົວພັນໃນສັງຄົມ ດ້ານ ແລະກະພ້ອມທັງດ້ານ ສິລະປະ, ວັນນະຄະດີ ແລະ ອື່ນໆ. ມາຮອດວັນທີ 17 ມິຖຸນາ ປີ 2024 ອົງການປົກຄອງແຂວງໄດ້ເຮັດຂໍ້ຕົກລົງສະບັບເລກທີ 1012 ທັບ ສປຊນ ລົງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ຄະນະຮັບຜິດຊອບຈັດສັນທີ່ຢູ່ອາໄສຂອງເຜົ່າກະຣີ ເຊິ່ງມີຄະນະຊີ້ນຳລວມທັງໝົດເຈັດທ່ານ, ຍິງສອງທ່ານ ແລະ ກອງເລຂາເກົ້າທ່ານ, ຍິງໜຶ່ງທ່ານ. ແລະ ວັນທີ 8 ຕຸລາ 2024 ອົງການປົກຄອງເມືອງພຽງ ຈຶ່ງໄດ້ເຮັດຂໍ້ຕົກລົງສະບັບເລກທີ 764 ທັບ ຈມມພ ລົງ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຄຸ້ມຄອງ ແລະ ພັດທະນາເຜົ່າກະຣີຂັ້ນເມືອງ ມີຄະນະຊີ້ນຳລວມນີ້ເປັນ 12 ທ່ານ, ຍິງສອງທ່ານ, ຄະນະຮັບຜິດຊອບຄຸ້ມຄອງ ແລະ ພັດທະນາເຜົ່າກະຣີທັງໝົດເປັນ 15 ທ່ານ, ກອງເລຂາຫ້າທ່ານ, ຍິງສາມທ່ານ. ດ້ານໜ້າເຈົ້າຂອງໂຄງການເປັນເນາະ ພິທີເນາະ ໄດ້ຮັບໂຄງການກໍ ກໍຈະເຊີນເນາະ. ຖືວ່າຕອນນີ້ເນາະ ເຮົາກໍ ອຳນາດການຈັດຕັ້ງບ້ານເພິ່ນກໍມາມອບໃຫ້ທາງເມືອງເນາະ, ເມືອງກໍຈະເປັນສັກຂີພິຍານກັນພີ່ນ້ອງເນາະ ການມອບ. ທ້າຍສຸດນີ້ເນາະ ຂໍໃຫ້ທ່ານປະທານ ຄະນະປະທານ ຈົ່ງມີສຸຂະພາບເຂັ້ມແຂງ ມີຜົນສຳເລັດໃນໜ້າທີ່ການງານອັນມີກຽດຂອງທ່ານ. ຂໍໃຫ້ພອນຄະນະຮັບຜິດຊອບທັງແຂວງ ທັງເມືອງ ບັນດາທ່ານແຂກທີ່ມີກຽດທຸກພາກສ່ວນ ຕະຫຼອດຮອດພໍ່ແມ່ປະຊາຊົນທຸກຄົນ ຈົ່ງມີສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ຂໍຂອບໃຈ. ເຊິ່ງອີກເທື່ອໜຶ່ງເນາະ ອີງຕາມການມອບໝາຍຂອງຄະນະປະທານກອງປະຊຸມ, ຂ້າພະເຈົ້າຂໍອະນຸຍາດຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍກົມກອງ ແລະ ບຸກຄົນດີເດັ່ນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ, ແຂວງໄຊຍະບູລີ, ເມືອງພຽງ, ເລກທີ 512 ທັບ ຈມ ເມືອງພຽງ ລົງວັນທີ 25 ມິຖຸນາ 2025. ຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ກົມກອງບຸກຄົນດີເດັ່ນ ອີງຕາມກົດໝາຍການປົກຄອງທ້ອງຖິ່ນສະບັບປັບປຸງ ເລກທີ 68 ທັບ ສພຊ ລົງວັນທີ 14 ທັນວາ 2015 ພາກທີ 4 ໝວດທີ 4 ມາດຕາທີ 40 ສິດ ແລະ ໜ້າທີ່ຂອງເຈົ້າເມືອງ. ອີງຕາມໜັງສືສະເໜີຂອງຫ້ອງການພາຍໃນເມືອງ ສະບັບເລກທີ 218 ທັບ ຫພນ ລົງວັນທີ 24 ມິຖຸນາ 2025. ໂອ້ ເປັນຫຍັງແມ່ເຖົ້າເພັດ? ເຈົ້າເມືອງຕົກລົງ. ເປັນຫຍັງວະ? ມາດຕາ 1 ເຫັນດີມອບໃບຍ້ອງຍໍໃຫ້ບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນເຂົ້າໃນການພັດທະນາເຜົ່າກີ່ ຈຳນວນເກົ້າໃບ, ໃນນີ້ກົມກອງຫົກກົມກອງ ແລະ ບຸກຄົນສາມທ່ານ. ມາດຕາທີ 2 ມອບໃຫ້ຫ້ອງການແນວລາວສ້າງຊາດເມືອງພຽງ ສົມທົບກັບພາກສ່ວນທີ່ກ່ຽວຂ້ອງ ຈັດຕັ້ງພິທີມອບຮັບໃຫ້ສົມກຽດ ແລະ ທ່ວງທັນກັບເວລາ. ມາດຕາທີ 3 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ວັນລົງລາຍເຊັນເປັນຕົ້ນໄປ. ຮັກສາການເຈົ້າເມືອງ ເຊັນປະທັບຕາ ຄຳພັນ ຄຳພູບົວ. ຂໍ້ຕົກລົງທີ 2 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ, ແຂວງໄຊຍະບູລີ, ເລກທີ 1207 ທັບ ຈຄ ໄຊຍະບູລີ ວັນທີ 26 ມິຖຸນາ 2025. ຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍຂອງແຂວງໃຫ້ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນ. ອີງຕາມກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ ສະບັບເລກທີ 68/ສພຊ ລົງວັນທີ 14 ທັນວາ 2015 ພາກທີ 3 ໝວດທີ 4 ມາດຕາທີ 20 ວ່າດ້ວຍສິດ ແລະ ໜ້າທີ່ຂອງເຈົ້າແຂວງ, ເຈົ້າຄອງນະຄອນ. ອີງຕາມດຳລັດຂອງລັດຖະບານແຫ່ງ ສປປ ລາວ ວ່າດ້ວຍການແຂ່ງຂັນ ແລະ ຍົກຍໍ ສະບັບເລກທີ 116/ລບ ລົງວັນທີ 22 ເມສາ 2019. ອີງຕາມໜັງສືສະເໜີຂອງພະແນກພາຍໃນແຂວງ ສະບັບເລກທີ 456/ຄນຄ ລົງວັນທີ 26 ມິຖຸນາ 2025 ເຈົ້າແຂວງໄຊຍະບູລີຕົກລົງ. ມາດຕາ 1 ເຫັນດີມອບໃບຍ້ອງຍໍຂອງແຂວງໃຫ້ກົມກອງ ແລະ ບຸກຄົນທີ່ມີຜົນງານດີເດັ່ນໃນການປະກອບສ່ວນພັດທະນາເຜົ່າກີ້ ຢູ່ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ ລະອຽດດັ່ງນີ້. ໜຶ່ງ ບ້ານໂພນທອງ ທີ່ມີຜົນງານດີເດັ່ນໃນການຈັດສັນທີ່ດິນປູກສ້າງ ນຳພາຮັບໂຄງການການປູກສ້າງທີ່ຢູ່ອາໄສ ແລະ ທີ່ດິນທຳການຜະລິດ ຈຳນວນ 5.94 ເຮັກຕາ ໃນບໍລິເວນດັ່ງກ່າວ ໃຫ້ຊົນເຜົ່າກີ້ ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ. ສອງ ທ່ານ ບຸນນຳ ແພງສະກຸນ ທີ່ມີຜົນງານດີເດັ່ນໃນການປະກອບສ່ວນທາງດ້ານສະຕິປັນຍາ, ເຫື່ອແຮງໃນການສຶກສາອົບຮົມ, ສິດສອນ ແລະ ລະດົມສັງຄົມປະກອບສ່ວນທາງດ້ານວັດຖຸ ແລະ ຈິດໃຈ ເພື່ອພັດທະນາເຜົ່າກີ້ ລວມມູນຄ່າ 573,830,000 ກີບ. ມາດຕາທີ 2 ມອບໃຫ້ປະທານແນວລາວສ້າງຊາດແຂວງ ສົມທົບກັບພາກສ່ວນທີ່ກ່ຽວຂ້ອງ ຈັດຕັ້ງພິທີມອບຮັບຢ່າງເປັນທາງການ ແລະ ສົມກຽດ. ມາດຕາທີ 3 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ວັນລົງລາຍເຊັນເປັນຕົ້ນໄປ. ເຈົ້າແຂວງເຊັນປະທັບຕາ ພົງສະຫວັນ ສິດທິວົງ. ຈັ່ງຊັ້ນ ອັນນັ້ນແມ່ນຂໍ້ຕົກລົງ. ຊັ້ນການມອບນີ້ເຮົາຊິໄດ້ມອບຂັ້ນແຂວງນັ້ນກ່ອນເນາະ. ຈັ່ງຊັ້ນຕໍ່ໄປກໍຂໍຮຽນເຊີນທາງທ່ານບຸນນຳ ແພງສະກຸນ ກັບທ່ານແປງ ນາຍບ້ານໂພນທອງ ຂຶ້ນສູ່ພິທີເພື່ອຮັບໃບຍ້ອງຍໍເນາະ. ຂໍຮຽນເຊີນ. ທ່ານເປັນກຽດຂຶ້ນມອບເນາະ ຂໍຮຽນເຊີນທາງທ່ານນາງ ບົວຈັນ ພັນທະວົງ ກຳມະການພັກແຂວງ ຫົວໜ້າພະແນກຖະແຫຼງຂ່າວວັດທະນະທຳແຂວງ ຂຶ້ນມອບເນາະ ຂໍຮຽນເຊີນ. ຊັ້ນກ່ຽວກັບການຍ້ອງຍໍຂັ້ນເມືອງເນາະ ອັນນີ້ກໍຖືວ່າມີສອງພາກສ່ວນ ຈັ່ງຊັ້ນໃຫ້ເຮົາຊິໄດ້ມອບທາງກົມກອງກ່ອນເນາະ ເຊິ່ງລະອຽດດັ່ງນີ້ນະ. ອັນໜຶ່ງເປັນຕາງໜ້າຜູ້ວ່າການ, ສອງ ຕາງໜ້າແນວລາວສ້າງຊາດ, ສາມ ຕາງໜ້າໂຍທາ, ສີ່ ຖະແຫຼງຂ່າວວັດທະນະທຳ, ຫ້າ ໃບຍ້ອງຍໍເຈົ້າແຂວງເນາະ. ຂໍຂຶ້ນ ຮຽນເຊີນຂຶ້ນສູ່ພິທີເພື່ອ ໂອເຄ ການຍ້ອງຍໍ ຂໍຮຽນເຊີນ. ໄປແລ້ວເຂົ້າມາຊື່ໆນີ້ເລີຍ. ຊັ້ນອີກເທື່ອໜຶ່ງເນາະ ທາງລຸ່ມ ຂໍຮຽນເຊີນທາງທ່ານນາງ ບົວຈັນ ພັນທະວົງ ກຳມະການພັກແຂວງ ຄະນະກຳມະການຂ່າວ ການທຳງານແປງເປັນລອບອີກເທື່ອໜຶ່ງ ຂໍຮຽນເຊີນ. ໂອ້ຍ ເອົາລົດຂຶ້ນໄປເທິງແມ່ ມັນບໍ່ມີບ່ອນຈອດລົດ. ໂອ້ ບຸນ ບຸນເອີຍ. ຍົກມືແຮງເດີ. ໂອ້ ສາມຕົບແລ້ວເດ້ເນາະ. ເອົ້າ ອີແມ່ເຖົ້າແພດໄປໃສ? ລູກອອກໄປນອກ. ໂອ້ ເນາະ ໄປກັບ ໂອ້ ສະຕິກກໍອອກເນາະ. ສະຕິກ ລູກຢາກກິນນົມຕິ ສະຕິກນີ້. ປ້ອງກັນເນາະ ພີ່ນ້ອງເນາະ. ຊັ້ນຕໍ່ໄປກໍຖືວ່າເປັນການຍົກຍໍຂັ້ນເມືອງສະເພາະບຸກຄົນເນາະ ເຊິ່ງລະອຽດດັ່ງນີ້ ໜຶ່ງ ແມ່ນທ່ານ ແປງ ສີບຸນເຮືອງ ນາຍບ້ານບ້ານໂພນທອງ, ສອງ ທ່ານ ມິດ ບຸນເຫຼືອ, ສາມ ທ່ານ ຈັບບ່າວ ຈັນທະວົງ. ຂໍຂຶ້ນສູ່ເວທີເນາະ ຂໍຮຽນເຊີນ. ບໍ່ໝັ້ນໃຈປານໃດເດ້. ໄປບັດນີ້ນະ. ໂອ້ ນາຍຊ່າງ ພີ່ນ້ອງເອີຍເນາະ. ນີ້ ນາຍຊ່າງເຮົາ. ໂອ້ ຊົມເຊີຍ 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 ຄືອ້າຍບຸນມີ ຊົມເຊີຍ. ພີ່ນ້ອງເອີຍເນາະ. ສະນັ້ນເປັນກຽດຂຶ້ນມອບ ຂໍຮຽນເຊີນທາງທ່ານ ໂຕໄຊ ໄຊຍະລາດ ກຳມະການເຈົ້າພັກເມືອງ ຮອງເຈົ້າເມືອງ ເປັນກຽດຂຶ້ນມອບ ຂໍຮຽນເຊີນ. ອັນນີ້ເປັນນາຍຊ່າງເນາະພີ່ນ້ອງ, ນາຍຊ່າງທີ່ວ່າສ້າງໝູ່ບ້ານໃຫ້ເຜົ່າຕົງເຫຼືອງເນາະ. ຖືວ່າເສັດສິ້ນໂຄງການ ກໍມີການຍ້ອງຍໍສັນລະເສີນກັນພີ່ນ້ອງເອີຍເນາະ, ໂດຍການຝາກທີ່ລະລຶກ ຝາກຄວາມຮັກຄວາມແພງ ຝາກ ຄືວ່າກຳລັງໃຈເນາະ ໃຫ້ທາງນາຍຊ່າງເຮົາເນາະ. ຖ້າມີການຕໍ່ໄປກໍຈະແມ່ນຈະໄດ້ຮັບຮູ້ກັນເນາະພີ່ນ້ອງເນາະ. ສຳເລັດ. ເພື່ອເຮັດໃຫ້ພິທີ ໄອ້ນູນ ໄອ້ຄູນແທ້ບໍ່ໄດ້ເນາະ, ໄອ້ຄູນນີ້ໄດ້ເຮືອນ ໄອ້ຄູນໄດ້ເຮືອນ. ເອົາສະຕິກອອກໄປເນາະ. ຕໍ່ໄປກໍຂໍຮຽນສະເໜີທາງທ່ານ ນາງ ບົວຈັນ ພັນທະວົງ ກຳມະການພັກແຂວງ ຫົວໜ້າພະແນກພາຍໃນ ຂໍໂທດ ຫົວໜ້າພະແນກຖະແຫຼງຂ່າວ ແລະ ວັດທະນະທຳ ຂອງແຂວງ ມີຄຳເຫັນໂຕ້ລົມຕໍ່ພິທີ ຂໍຮຽນເຊີນ. ຕໍ່ໄປແລ້ວມັນອາຍເດ້ບັດນີ້. ເຈົ້າ ກ່ອນອື່ນກະຂໍຮຽນທ່ານ ກອງໄຊ ໄຊຍະລາດ ຮອງເຈົ້າເມືອງເມືອງພຽງທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍສະແດງຄວາມນັບຖື ແລະ ຮັກແພງມາຍັງຄະນະຮັບຜິດຊອບຂັ້ນແຂວງ, ຄະນະຮັບຜິດຊອບຂັ້ນເມືອງ, ອົງການປົກຄອງບ້ານ, ຕະຫຼອດຮອດບັນດາທ່ານທີ່ເຂົ້າຮ່ວມຢູ່ໃນທີ່ນີ້ທີ່ນັບຖື ແລະ ຮັກແພງ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງສູງ ທີ່ໄດ້ຕາງໜ້າໃຫ້ແກ່ອົງການປົກຄອງແຂວງ ເຂົ້າຮ່ວມພິທີມອບຮັບໂຄງການກໍ່ສ້າງໂຮງເຮືອນເຜົ່າກີ່ ໃນໜ້າທີ່ນີ້. ຈັ່ງຊັ້ນ ໃນໂອກາດອັນມີຄວາມໝາຍຄວາມສຳຄັນຢູ່ໃນມື້ນີ້ ຂ້າພະເຈົ້າຂໍສະແດງຄວາມນັບຖື ແລະ ຮັກແພງ ແລະ ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມອົບອຸ່ນ, ຄວາມສາມັກຄີ, ຄວາມເປັນຫ່ວງເປັນໃຍ ມາຍັງຄະນະພັກອົງການປົກຄອງຂັ້ນເມືອງ, ຂັ້ນບ້ານ ແລະ ກະຜູ້ຮັບຜິດຊອບຮັບເໝົາໂຄງການ ຕະຫຼອດຮອດຜູ້ຊຸກຍູ້ໂຄງການຂອງເຜົ່າຕອງເຫຼືອງ ທີ່ໄດ້ນຳເອົາເຜົ່າຈາກປ່າພູເຂົ້າມາສູ່ຕົວເມືອງໃນຄັ້ງນີ້. ກ່ອນອື່ນຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ອົງການປົກຄອງເມືອງພຽງ, ຕໍ່ຄະນະຮັບຜິດຊອບຂັ້ນເມືອງ ແລະ ກະອົງການປົກຄອງບ້ານ, ຜູ້ຮັບຜິດຊອບຮັບເໝົາ ແລ້ວກະຜູ້ທີ່ໄດ້ຊຸກຍູ້ ຄືກັບຂ້າພະເຈົ້າໄດ້ເວົ້າໄປໃນເມື່ອກີ້ນີ້ ຕະຫຼອດຮອດທຸກພາກສ່ວນທີ່ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດ ໃນການກໍ່ສ້າງເຮືອນເຜົ່ານີ້ຈົນສຳເລັດ, ເຮັດໃຫ້ເຜົ່າຂອງພວກເຮົາມີເຮືອນງາມຢູ່ໃນຄັ້ງນີ້. ອັນນີ້ແມ່ນຜົນສຳເລັດຂອງຄວາມຮັບຜິດຊອບຂອງຄະນະພັກພວກເຮົາ, ບໍ່ວ່າຂັ້ນແຂວງ, ຂັ້ນເມືອງ ແລະ ກະຂັ້ນບ້ານ. ສະນັ້ນ ອັນນີ້ເປັນຜົນງານອັນໃຫຍ່ຫຼວງຂອງພວກເຮົາທີ່ໄດ້ດຶງເຜົ່າຈາກໃນປ່າມາສູ່ທ້ອງຖິ່ນ ຫຼືວ່າມາສູ່ໃນຕົວເມືອງໃນຄັ້ງນີ້. ອັນນີ້ຕາງໜ້າໃຫ້ອົງການປົກຄອງຂັ້ນແຂວງຂັ້ນເມືອງ ຂໍຍ້ອງຍໍຊົມເຊີຍ ແລະ ຕົບມືຮັບຮອງຊົມເຊີຍພາກສ່ວນດັ່ງກ່າວຢ່າງສຸດອົກສຸດໃຈມາໃນນາທີນີ້. ຂໍຊົມເຊີຍ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ຊັ້ນໃນມື້ນີ້ ດັ່ງທີ່ພວກເຮົາຮັບຮູ້ນຳກັນແລ້ວວ່າ ໂຄງການກໍ່ສ້າງເຮືອນເຜົ່ານີ້ ມັນກະໄດ້ຮັບການຈັດຕັ້ງປະຕິບັດມາໃນຄັ້ງນີ້ ແມ່ນຍ້ອນຫຍັງ? ອັນນີ້ພວກເຮົາເຂົ້າໃຈໄດ້ວ່າ ແມ່ນຍ້ອນຄວາມເປັນຫ່ວງເປັນໃຍຂອງອົງການປົກຄອງແຂວງ, ຂອງອົງການປົກຄອງເມືອງ, ຂອງຄະນະຮັບຜິດຊອບເນາະ ຕໍ່ກັບຂັ້ນບ້ານທີ່ມີຄວາມເປັນຫ່ວງເປັນໃຍ ຢາກໃຫ້ບັນດາພາກສ່ວນ ຫຼືວ່າເຜົ່າດັ່ງກ່າວ ມີບ່ອນຢູ່ບ່ອນທຳການຜະລິດ, ບ່ອນຢູ່ຄົງທີ່ທີ່ຖາວອນ. ສະນັ້ນຈຶ່ງໄດ້ຊອກວິທີທາງ ຊອກຫາບ້ານໄດ້ແບ່ງປັນເນື້ອທີ່ດິນເນາະ, ໄດ້ຊອກວັດຖຸອຸປະກອນມາປຸກສ້າງເຮືອນໃຫ້ຢູ່ຖາວອນ ຄືດັ່ງພວກທ່ານໄດ້ຢູ່ມາຢູ່ໃນປັດຈຸບັນນີ້. ສະນັ້ນເພື່ອສືບຕໍ່ໃນການພັດທະນາເຜົ່າ ແລ້ວກະໃນການປົກປັກຮັກສາເຮືອນເຜົ່າ ແລ້ວກະບັນດາເຜົ່າເຫຼົ່ານີ້ໃຫ້ມີຄວາມຍືນຍົງ ໃຫ້ຍາວນານ. ຊັ້ນຂ້າພະເຈົ້າກະຂໍມີບາງຄຳຄິດຄຳເຫັນຕໍ່ກັບບັນດາທ່ານດັ່ງນີ້. ອັນໜຶ່ງ ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ອົງການປົກຄອງບ້ານ ອັນນີ້ແມ່ນຊົມເຊີຍຢ່າງສຸດຂີດ ທີ່ໄດ້ບິແບ່ງເນື້ອທີ່ດິນທຳການຜະລິດ ໃຫ້ທີ່ຢູ່ອາໄສແກ່ບັນດາເຜົ່າເຫຼົ່ານີ້. ສະນັ້ນ ຄັນຖ້າວ່າບ້ານບໍ່ມີຄວາມເປັນຫ່ວງເປັນໃຍຕໍ່ກັບເຜົ່າ, ເຜົ່ານີ້ຈະບໍ່ມີບ່ອນຢູ່ເດ້ ກໍຈະເລ່ລ່ອນໄປຄືເກົ່າ. ເຖິງວ່າຈະມີຜູ້ຊັກຈູງເຂົ້າມາ, ຈະມາຢູ່ບ່ອນໃດ, ຈະຕັ້ງຢູ່ອາໄສເຂດໃດທີ່ເປັນເຂດທີ່ຖາວອນ ບໍ່ມີ. ສະນັ້ນ ບ້ານໂພນທອງຂອງພວກເຮົາໃຫ້ທີ່ຢູ່ອາໄສແຫ່ງນີ້, ອັນນີ້ຂ້າພະເຈົ້າຊົມເຊີຍທີ່ສຸດເນາະ. ສະນັ້ນ ຫຼັງຈາກທີ່ໃຫ້ບ່ອນຢູ່ ຈັດສັນທີ່ດິນຖາວອນໃຫ້ແລ້ວ, ພວກເຮົາກໍຕ້ອງໄດ້ເບິ່ງ ໃຫ້ຜູ້ າທຳການຜະລິດ. ອັນນີ້ບ້ານທີ່ໃຫ້ເພື່ອທີ່ຈະທຳການຜະລິດ ແລ້ວຕ້ອງໄດ້ສືບຕໍ່ເບິ່ງແຍງວ່າໃດເນາະ, ຕ້ອງໄດ້ຝາກຝັງສືບຕໍ່ເບິ່ງແຍງເຜົ່ານີ້ໄປອີກຕື່ມ ໃຫ້ເຂົາເຈົ້າມີວິທີການ ມີເນື້ອທີ່ທຳການຜະລິດນີ້ 3.9 ກວ່າເຮັກຕາ. ສະນັ້ນເຮັດແນວໃດຈະມອບໃຫ້ເຂົາເຈົ້າວ່າ ຜູ້ປູກ ຜູ້ລ້ຽງ ເພື່ອຄວາມເປັນຕົວເອງ ໃນການເພິ່ງຕົນເອງ ກຸ້ມຕົນເອງໄປໃນຕໍ່ໜ້າ. ສະນັ້ນ ຕອນນີ້ພວກເຮົາບໍ່ສາມາດເຮັດໄດ້ແລ້ວເນາະ, ແຕ່ວ່າເຮັດແນວໃດຈະໃຫ້ມີຄວາມຍືນຍົງຂອງເຜົ່າຂອງພວກເຮົານີ້? ອັນນີ້ຍັງມອບໃຫ້ບ້ານຢູ່ດຽວນີ້, ເພາະເຮົາກໍຮູ້ວ່າທີ່ຢູ່ອາໄສເຮົາມີຫ້າຫຼັງເນາະ, ຈຳນວນຄົນມີ 19 ຄົນ ແມ່ນບໍ່? ຍິງ 10 ຫຼືວ່າ 20 ອັນນີ້ຈຳນວນໜຶ່ງຍັງມີຢູ່ເນາະ, ຍັງຢູ່ປ່າຫັ້ນນະ. ເຮັດແນວໃດບ້ານເຮົາທີ່ຈະສາມາດວ່າລະດົມເຜົ່າຈຳນວນນີ້ ສືບຕໍ່ຕິດຕາມກັບອັນຜູ້ຊຸກຍູ້ສົ່ງເສີມນີ້ ໂອ້ ຄືກັບບຸນນຳນີ້ ໂອ້ ອັນນີ້ຊົມເຊີຍແທ້ ທີ່ຈະເຮັດແນວໃດບ້ານເອື້ອອຳນວຍ ບຸນນຳເອື້ອອຳນວຍ ທີ່ຈະເອົາເຜົ່າຢູ່ແຖວປ່າຫັ້ນນະ ເຂົ້າມາຢູ່ທີ່ຢູ່ອາໄສຖາວອນອີກຕື່ມ ເພື່ອໃຫ້ໄດ້ມີການພັດທະນາກຸ້ມຕົນເອງ ເພິ່ງຕົນເອງ ທີ່ພວກເຮົາໄດ້ເຮັດປັດຈຸບັນນີ້ ກ້າວໄປສູ່ ຄືກັບພວກເຮົາເວົ້າຫັ້ນແຫຼະ ສອຈ ນະ. ໂຕນີ້ຄັນຖ້າຈະມາເບິ່ງແລ້ວ ແຜນທີ່ພວກອັນເມືອງຂອງພວກເຮົາເຮັດນີ້ ມັນຖືກກັບທີ່ແຜນການພັດທະນາຂອງເມືອງແບບຕົວນັ້ນ 5 ປີໃດຕໍ່ໜ້າແບບນີ້. ສົມມຸດວ່າເຜົ່ານີ້ມາ ເຂົາເຈົ້າຮູ້ປູກຮູ້ລ້ຽງເພິ່ງຕົນເອງ ກຸ້ມຕົນເອງ ບາງເທື່ອສາມາດຜະລິດກາຍເປັນສິນຄ້າ ຕົວຢ່າງວ່າການປູກສາລີ ປູກມັນຕົ້ນ ລ້ຽງໄກ່ ລ້ຽງສັດອື່ນໆ ອັນນີ້ກະເຮັດໃຫ້ເຂົາເຈົ້າສາມາດເປັນສິນຄ້າໄດ້. ສະນັ້ນພວກເຮົາຄິດວ່າ ຢູ່ໃນ 2-3 ປີນີ້ນະເນາະ ອັນນີ້ນີ້ພວກເຮົາກໍຍັງຮູ້ວ່າ ຈະເພິ່ງຕົນເອງ ກຸ້ມຕົນເອງກໍຍັງຍາກ ເພາະວ່າພວກເຮົາຫາກວ່າຈະດຶງເຂົາເຈົ້າມາ. ສະນັ້ນກໍຍັງວ່າ ບ້ານນີ້ຍັງກັບບຸນນຳນີ້ຍັງຈະຕ້ອງໄດ້ສືບຕໍ່ເອົາໃຈໃສ່ປຸກລະດົມຂົນຂວາຍເນາະ ຄອຍສຶກສາອົບຮົມເຜົ່ານີ້ເຂົ້າມາເທື່ອລະເລັກເທື່ອລະນ້ອຍ ໃຫ້ເຂົາເຈົ້າຢູ່ອາໄສແບບຖາວອນ. 2-3 ປີນີ້ຍັງບໍ່ທັນເປັນໂຕຂອງໂຕເອງເທື່ອໃດເນາະ. ຍັງຢາກວ່າ ອາລະວາດໜ້ອຍໜຶ່ງ ເອະອະໜ້ອຍໜຶ່ງ ຍັງຢາກເຂົ້າປ່າ ຍັງຢາກໄປໃຊ້ຊີວິດແບບດັ້ງເດີມຫັ້ນນະ. ສະນັ້ນໂຕນີ້ເຮັດຈັ່ງໃດ ເພື່ອຈະໃຫ້ພວກນີ້ແບບວ່າຢູ່ແບບຖາວອນ ບໍ່ໝາຍຄວາມວ່າຢູ່ແບບຖາວອນນີ້ ແຕ່ລະມື້ອີ່ດຶງພວກນີ້ໄປພັດທະນາ ໄປບ້ານນັ້ນ ໄປບຸນນັ້ນ ໄປບຸນນີ້ ອັນນັ້ນກໍໃຫ້ໄປຢູ່ ແຕ່ວ່າບາງເທື່ອນີ້ພວກເຮົາເຮັດເລີດເລີຍ ເຮັດເລີດພົ້ນນີ້ ຈະເຮັດໃຫ້ເປັນນິໄສ. ສະນັ້ນພວກເຮົາຈະເຮັດແນວໃດເພື່ອເຮັດໃຫ້ພວກນີ້ຄ່ອຍປັບໂຕເຂົ້າສະພາບ ອັນໜຶ່ງມາຮູ້ທຳການຜະລິດ ຮູ້ເປັນເຈົ້າຕົນເອງ ຮູ້ກຸ້ມຕົນເອງເນາະ ບໍ່ໃຫ້ເພິ່ງພາທາງນອກແນວນີ້ນະ. ສົມມຸດວ່າຄັນມື້ນີ້ເຮົາດຶງໄປງານບຸນ ມື້ໜ້າເຮົາດຶງໄປງານບຸນ ກິນເຫຼົ້າ ເຮົາຢາກໄປແຕ່ແນວນັ້ນ ແນວຄິດຢາກເພິ່ງພາອາໄສແຕ່ຜູ້ອື່ນ ບໍ່ຢາກເປັນເຈົ້າຂອງຕົວເອງ ບໍ່ຢາກເຮັດ ບໍ່ຢາກສ້າງ. ດິນ 3.9 ເຮັກຕານີ້ຈະເສຍໄປລ້າໆໃນຕໍ່ໜ້າ ຄັນຖ້າຫາກວ່າພວກເຮົາບໍ່ໄດ້ສຸມໃສ່ພັດທະນາ ສຶກສາອົບຮົມແຕ່ລະມື້ ເຮັດໃຫ້ເຂົາເຈົ້າພາເຮັດພາສ້າງ ພາປູກພາລ້ຽງ. ອັນນີ້ພວກເຮົາກໍມີຄວາມເປັນຫ່ວງເປັນໃຍ. ສະນັ້ນເຮັດແນວໃດກໍເຮັດ ຂ້າພະເຈົ້າກໍເຊື່ອໝັ້ນ ເຊື່ອໝັ້ນນຳອົງການປົກຄອງຂອງຂັ້ນເມືອງ ຂັ້ນບ້ານ ສຳຄັນກໍຂັ້ນບ້ານກັບຜູ້ອັນສະພານບຸນ ໂອ້ເນາະ ຄືກັບບຸນນຳນີ້ຫັ້ນນະ. ອັນນີ້ໄດ້ເຮັດມາ ເຮົາກໍຕ້ອງໄດ້ສືບຕໍ່ ແມ່ນບໍ່? ບໍ່ໝາຍຄວາມວ່າ ຖ້າເຮັດມາໄດ້ເກືອບສຳເລັດຜົນແລ້ວນະ ທີ່ໄດ້ກິນໝາກແລ້ວ ເຮົາຈະປະໄວ້ບໍ່ໄດ້. ຂໍມອບໜ້າທີ່ນີ້ໃຫ້ພາກສ່ວນດັ່ງກ່າວນີ້ອີກຕື່ມ. ອັນທີສອງມານີ້ ຂ້າພະເຈົ້າກໍຕາງໜ້າອົງການປົກຄອງຂັ້ນແຂວງ ຂໍຝາກຝັງນຳອົງການປົກຄອງເມືອງ ແລ້ວກໍຂະແໜງການທີ່ກ່ຽວຂ້ອງຂັ້ນເມືອງນີ້ນະ ເປັນຕົ້ນວ່າຄະນະຮັບຜິດຊອບທຸກຂັ້ນ. ອັນນີ້ກໍຂໍໃຫ້ສືບຕໍ່ເບິ່ງແຍງແຫຼະ ຢູ່ໃນຄະນະຮັບຜິດຊອບທີ່ພວກເຮົາໄດ້ແບ່ງຂໍ້ຕົກລົງອອກໄປຫັ້ນນະເນາະ. ອັນນີ້ກໍຢາກໃຫ້ເຂົ້າເຖິງ ເຂົ້າເຖິງບ່ອນໃດ ເຂົ້າເຖິງຢູ່ບ່ອນວ່າຊີວິດການເປັນຢູ່ຂອງເຂົາເຈົ້ານີ້ເນາະ. ອັນນີ້ກໍໃຫ້ເຂົ້າເຖິງ ເຂົ້າເຖິງທຸກດ້ານເລີຍເນາະ ເລື່ອງດ້ານສຸຂະພາບເນາະ ການປິ່ນປົວ ການເຂົ້າຮຽນ ການຫຍັງຕ່າງໆນີ້ ພວກເຮົາກໍຕ້ອງໄດ້ໃຫ້ເຂົ້າເຖິງ. ສະນັ້ນ ໂຕນີ້ກໍຂໍໃຫ້ເບິ່ງແຍງນຳ ເບິ່ງແຍງນຳອີກຕື່ມ. ສະນັ້ນ ອັນໜຶ່ງ ອັນນີ້ພວກເຮົາກໍຮູ້ວ່າ ຜະລິດຂອງເຂົາເຈົ້ານີ້ ເຂົາເຈົ້າກໍ ປັດຈຸບັນນີ້ກໍພຽງແຕ່ເຮັດໄປຕາມມີຕາມເກີດຊື່ໃດ໋ ດ້ານກະສິກຳນີ້ນະ ແມ່ນບໍ່? ປູກກໍຮູ້ປູກ ເສຍຫຍ້າກໍຮູ້ເສຍຫຍ້າ ແຕ່ຜົນສຸດທ້າຍພາກລັດເຮົານີ້ກໍຕ້ອງເຂົ້າໃຈວ່າ ຖ້າຫາກວ່າຜົນລະປູກຂອງເຂົາເຈົ້າສັດຕູພືດທຳລາຍ ຫຼືວ່າມັນບໍ່ງາມ ຫຼືວ່າຈະປ່ຽນພັນພືດ ອັນນີ້ພາກລັດເຮົາ ຂັ້ນເມືອງຂອງພວກເຮົາກໍຕ້ອງໄດ້ເຂົ້າເຖິງຊ່ວຍ. ນອກຈາກການປູກກໍແມ່ນການລ້ຽງ ບາດນີ້ນະ ນອກຈາກລ້ຽງໄກ່ ລ້ຽງສັດປີກນີ້ ມັນລ້ຽງຫຍັງອີກຕື່ມ? ລ້ຽງໝູ ລ້ຽງອັນສັດໃຫຍ່ ລ້ຽງຫຍັງ ອັນນີ້ກໍເຮົາກໍຄອຍປ້ອນເຂົ້າມາທຸກຄັ້ງເນາະ ເພື່ອໃຫ້ເຂົາເຈົ້າມີຊີວິດການເປັນຢູ່ທີ່ຍືນຍົງ. ນອກຈາກດຽວນີ້ເຮົາເຮັດລວມເນາະ ຢູ່ໃນຊຸດນີ້ນີ້ນະ ເຮົາເຮັດລວມ ຕໍ່ໜ້າໄປນີ້ມັນກໍບໍ່ຢາກລວມແລ້ວເດ້ ແນວຄິດຂອງເຂົາເຈົ້າກໍມີການພັດທະນາ ມັນກໍຢາກຫັນໄປສູ່ຂອງຕົນເອງ ແມ່ນບໍ່? ເຮັດຕ້ອງແມ່ນຂາຍຂອງຕົນເອງ. ອັນນີ້ເນື້ອທີ່ດິນຂອງພວກເຮົາກໍຈະຄ່ອຍຫັນຂອງເຂົາເຈົ້າໄປ ໄປປັນເປັນເນື້ອທີ່ດິນນະ. ແຕ່ວ່າຊ່ວງນີ້ນີ້ຍັງເຮັດລວມໝູ່ຢູ່ ແນວຄິດຂອງເຂົາເຈົ້າກໍບໍ່ທັນເອກະລາດແນວນັ້ນເທື່ອ. ສະນັ້ນຕໍ່ໜ້າໄປພວກເຮົາກໍຕ້ອງມີຄິດໄວ້ ຈາກພື້ນຖານການຜະລິດແລ້ວ ຂ້າພະເຈົ້າກໍດີເປັນຫ່ວງເປັນໃຍນຳພື້ນຖານໂຄງລ່າງນີ້ເນາະ ກ່ຽວກັບດັ່ງບົດທີ່ພວກທ່ານໄດ້ລາຍງານມານັ້ນ. ພື້ນຖານໂຄງລ່າງເຮົານີ້ ພື້ນຖານທີ່ເຂົ້າເຖິງບາດນີ້ ໜຶ່ງມາແມ່ນເສັ້ນທາງ ສອງມາແມ່ນໄຟຟ້າ ມາຮອດປັດຈຸບັນພວກເຮົາກໍໃຊ້ໂຊລາເຊວ ມັນກໍຍັງບໍ່ທັນຖາວອນ. ສາມມາກໍນ້ຳປະປາ. ສະນັ້ນໂຕນີ້ນີ້ນະ ແຕ່ວ່າປັດຈຸບັນນີ້ພວກເຮົາກໍຍັງບໍ່ທັນມີຄວາມຈຳເປັນ ແຕ່ວ່າຕໍ່ໜ້າມານີ້ມັນມີຄວາມຈຳເປັນແລ້ວ. ເຂົາເຈົ້າກໍມີຫັນການຫັນໄປເດ້ ຍົກຕົວຢ່າງວ່າຈະຜະລິດອັນໃດ ນຳໃຊ້ເຄື່ອງກົນຈັກເຂົ້າມາເທື່ອລະເລັກລະນ້ອຍຫັ້ນນະ ພວກເຮົາກໍຕ້ອງໄດ້ນຳໃຊ້ໄຟຟ້າ. ໄຟໂຊລາເຊວນີ້ມັນແນ່ນອນວ່າເຮັດໃຫ້ໄດ້ມັນກໍບໍ່ພຽງພໍ. ສະນັ້ນໂຕນີ້ທາງພາກລັດຂອງພວກເຮົາ ໂດຍສະເພາະອົງການປົກຄອງເມືອງຂອງພວກເຮົາຕ້ອງໄດ້ຫຼຽວເບິ່ງຕື່ມ. ແຕ່ວ່າພວກເຮົາຕ້ອງໄດ້ ກ່ອນຈະເບິ່ງຫັ້ນນະ ມັນກໍຕ້ອງໄດ້ອີງໃສ່ວ່າທ່າແຮງຂອງເຮົາຈະມີຄວາມຍືນຍົງແທ້ບໍ່? ຄວາມຍືນຍົງຖາວອນບໍ່? ສົມມຸດວ່າລັດແປງທາງມານະ ງົບປະມານມັນບໍ່ໄດ້ເສຍມາໜ້ອຍໆ ມັນຄຸ້ມຄ່າແລ້ວບໍ່? ອັນຄຸ້ມຄ່າມະຫາສານທີ່ພວກເຮົາໄດ້ທຸ່ມເທ ເອົາໄຟຟ້າເຂົ້າມານີ້ມັນຄຸ້ມແລ້ວບໍ່? ຜົນສຸດທ້າຍເອົາເຂົ້າມາແລ້ວເຮັດໃຫ້ເຮືອນນີ້ ເຂົານີ້ໜີເຂົ້າປ່າໝົດເລີຍຊັ້ນ ພວກເຮົາຈະເຮັດຈັ່ງໃດ? ອັນນີ້ມັນກໍຕ້ອງໄດ້ສຶກສາອົບຮົມກັນຕື່ມໃດ໋ ມັນຕ້ອງໄດ້ເບິ່ງຢ່າງລະອຽດຖີ່ຖ້ວນຫັ້ນນະ. ພວກເຮົາຕ້ອງເບິ່ງວ່າມັນສະດວກແລ້ວບໍ່? ຖາວອນແລ້ວບໍ່? ຊ່ວງໄລຍະນີ້ເຮົາເປັນຊ່ວງໄລຍະປັບປຸງຊຸກຍູ້ເນາະ ແຕ່ຖ້າຫາກວ່າ 2-3 ປີໄປ ພວກນີ້ຈະຢູ່ຫຼືບໍ່ຢູ່ຫັ້ນນະ 2-3 ປີຂ້າງໜ້າເລີຍ ຖືວ່າຮັບປະກັນແລ້ວໃດ໋. 3 ປີຂຶ້ນໄປ ເຂົາເຈົ້າບໍ່ໄປທາງໃດແລ້ວ ສະແດງວ່າເຂົາເຈົ້າຢາກພັດທະນາຕົວເອງແລ້ວ. ອັນນີ້ພວກເຮົາພາກລັດເຮົາກໍຕ້ອງມີແຜນການສືບຕໍ່ສ້າງເຂົ້າໄປ ດຶງທຶນດຶງຮອນ ຊອກຫາງົບປະມານເນາະ ເພື່ອເຮັດພື້ນຖານໂຄງລ່າງໃຫ້ເຂົ້າເຖິງຂອງເຂົາເຈົ້າຫັ້ນ. ອັນຕໍ່ໄປນີ້ ຂ້າພະເຈົ້າຄິດວ່າ ຖ້າເຮົາເຮັດດີເນາະ ພວກເຮົາພັດທະນາດີ ເຂດນີ້ຈະກາຍເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງ ຈະດຶງດູດເອົານັກທ່ອງທ່ຽວເຂົ້າມາຊົມເຜົ່າທີ່ທຳການຜະລິດ. ພວກເຮົາກໍຈະຕ້ອງມີໃນຕໍ່ໜ້າ ຂ້າພະເຈົ້າເຊື່ອໝັ້ນວ່າ ໃນການພັດທະນາຕໍ່ໜ້າເນາະ ປັດຈຸບັນນີ້ພວກເຮົາອີງໃສ່ພື້ນຖານປູກຝັງລ້ຽງສັດກ່ອນ ຕໍ່ໜ້າມາເຂົາເຈົ້າມີອຸດສາຫະກຳຂະໜາດນ້ອຍເນາະ ມີຜະລິດຕະພັນຂອງເຂົາເຈົ້າເອງຫັ້ນນະ. ອັນນີ້ມັນຈະເປັນແຫຼ່ງທ່ອງທ່ຽວທີ່ດຶງດູດນັກທ່ອງທ່ຽວເຂົ້າມາຫຼາຍທີ່ສຸດ. ມາຮອດປັດຈຸບັນນີ້ພວກເຮົາກໍຄ່ອຍລິເລີ່ມ ອັນນີ້ເປັນບັນຫາໜຶ່ງເນາະ. ສຳຄັນລະແມ່ນພື້ນຖານໂຄງລ່າງຂອງພວກເຮົາບໍ່ທັນດີ. ຖ້າຫາກວ່າພື້ນຖານໂຄງລ່າງຂອງພວກເຮົາດີ ນ້ຳໄຫຼໄຟສະຫວ່າງຫົນທາງດີຫັ້ນນະ ໜ້ອຍຫຼືຫຼາຍນີ້ຄົນກໍຈະມາຢາກສຳຜັດ ມານອນໂຮມສະເຕ ມານອນເຝົ້ານຳເຜົ່າ ມາເບິ່ງວິຖີຊີວິດເນາະ. ອັນນີ້ແມ່ນພວກເຮົາທ່ອງທ່ຽວທາງດ້ານທຳມະຊາດ ແລະ ວັດທະນະທຳທີ່ຕິດພັນກັນໄປ. ທ່າແຮງຂອງໄຊຍະບູລີຂອງພວກເຮົາ ອັນນີ້ເປັນທ່າແຮງໃຫຍ່ເດ້ ອັນນີ້ ໃສເຂົາຈະບໍ່ເວົ້າ ນັກທ່ອງທ່ຽວທີ່ເຂົ້າມາ ຢາກມາເຫັນເຜົ່າດອກເຫຼືອງຂອງພວກເຮົາ. ຫຼວງພະບາງເຂົາຍັງເຂົ້າເປັນແຫຼ່ງທ່ອງທ່ຽວອັນດັບໜຶ່ງຫັ້ນນະ ເຂົາຍັງສາມາດຍົກວ່າໄຊຍະບູລີບ່ອນກິນຂອງພວກເຮົາແມ່ນເຜົ່າດອກເຫຼືອງ. ສະນັ້ນເຮົາຈະເອົາເຜົ່າຢູ່ໃນເມືອງຂອງເຮົາ ເຜົ່າທີ່ພັນກັບທຳມະຊາດ ເຮັດແນວໃດ ເພື່ອພວກເຮົາຈະດຶງດູດທ່າແຮງໄດ້. ສະນັ້ນພວກເຮົາມາເບິ່ງແລ້ວ ກໍເຫັນວ່າ ເຮັດໄດ້ດີ ພວກເຮົາເຮັດມານີ້ກໍຖືວ່າມັນດີແລ້ວ ແຕ່ວ່າດີມາແລ້ວ ພວກເຮົາຈະພັດທະນາແນວໃດໃຫ້ມັນດີຂຶ້ນອີກຕື່ມ ແລະ ເຮັດແນວໃດພວກເຮົາຈະໃຫ້ມັນມີຄວາມຍືນຍົງຕະຫຼອດໄປຂຶ້ນ. ສະນັ້ນ ອັນນີ້ເພື່ອໃຫ້ມັນມີຄວາມຍືນຍົງ ເພື່ອເປັນການເສຍງົບປະມານຂອງລັດ ຂອງພັກທີ່ຈະປຸກຂຶ້ນ ເອົາມາໃຫ້ປຸກຂຶ້ນໄດ້ຫ້າຫຼັງ ງົບປະມານບໍ່ແມ່ນງ່າຍເດ້ ງົບປະມານໃນການປຸກຕົວນີ້ 340 ປາຍກວ່າລ້ານເນາະ 340 ປາຍກວ່າລ້ານ ທີ່ລັດເຮົາໄດ້ມາທຸ່ມເທໄດ້ງົບປະມານຕົວນີ້ນະ ບໍ່ວ່າໜ້ອຍກໍວ່າໜ້ອຍ ບໍ່ວ່າຫຼາຍກໍຫຼາຍ ແຕ່ຖ້າຫາກວ່າພວກເຮົາບໍ່ມີຄວາມຍືນຍົງ ເຮັດໃຫ້ເຜົ່າຂອງພວກເຮົາປະໜີອອກໄປ ເຮັດໃຫ້ເຮືອນນີ້ເປັນເຮືອນຮ້າງຢູ່ນີ້ ໃຜຈະມາຢູ່ ໃຜຈະມາແຍງ ເຮັດໃຫ້ເຂດນີ້ກໍເປັນເຂດທີ່ເປັນຮ້າງ ຮອດຍາມລະດູໄຟໄໝ້ປ່າ ລະດູແລ້ງມາກໍຈະຖືກໄຟໄໝ້ໄປລ້າໆ ນັ້ນນະ. ອັນນີ້ພາກລັດເຮົາຢາກສົ່ງເສີມວ່າເຮັດໃຫ້ມັນມີຄວາມຍືນຍົງໄດ້ບໍ່? ຖ້າຫາກວ່າມີຄວາມຍືນຍົງ ເງິນ 30 ປາຍກວ່າລ້ານນີ້ນະ ເພິ່ນສາມາດນຳມາໃຫ້ໄດ້ ເພິ່ນສາມາດນຳມາໃຫ້ໄດ້ ຊອກຄົ້ນຄວ້າ. ດຽວນີ້ເຮົາກໍເຫັນນີ້ ເຮົາກໍຕິດຕາມເຟສຂອງຜູ້ນຳຕ່າງປະເທດນີ້ນະ ຊຸກຍູ້ຊ່ວຍເຫຼືອເລື່ອງເຜົ່ານີ້ນະ ອັນນີ້ກໍຊົມເຊີຍແລ້ວເດ້ ອັນນີ້ທີ່ເປັນທ່າແຮງໜຶ່ງໃນການພັດທະນາຊ່ວຍອັນພາກລັດຂອງພວກເຮົາ. ອັນນີ້ພວກເຮົາບໍ່ໄດ້ມີຂໍ້ຈຳກັດ ພວກເຮົາບໍ່ໄດ້ມີຂໍ້ຈຳກັດ ໃຜຈະມາສົ່ງເງິນມາຊ່ວຍອຸປະຖຳຄ້ຳຊູ ເອົາໂລດເງິນນະ ແຕ່ສຳຄັນເຮົາບໍ່ໃຫ້ມາແຕກມ້າງເຜົ່າ ເຮົາບໍ່ໃຫ້ມາແຕກມ້າງຄວາມສາມັກຄີ ເຮົາບໍ່ໃຫ້ມາແຕກມ້າງອົງການພາກລັດຂອງພວກເຮົານີ້. ອັນນີ້ເປັນອັນຫຼັກ ເປັນປັດໄຈສຳຄັນຂອງພວກເຮົາ ເຮັດແນວໃດກໍເຮັດ. ສະນັ້ນຕົວນີ້ ຫຼັກໆຄືຈະມອບໃຫ້ອັນທ່ຽວໄປຫາອັນອົງການປົກຄອງບ້ານນີ້ຕື່ມເອງນະ ອົງການປົກຄອງບ້ານກັບຜູ້ນຳຜູ້ທີ່ເປັນສະພານບຸນຂົວຕໍ່ເບື້ອງຕົ້ນນີ້ນະ ອັນນີ້ກໍຂໍໃຫ້ພວກທ່ານຊັກຈູງໄປສຸດກົກສຸດປາຍຕະຫຼອດຮອດຝັ່ງເນາະ. ແລ້ວມື້ນີ້ໄດ້ຮັບໃບຍ້ອງຍໍແລ້ວ ກໍຍ້ອນວ່າຂັ້ນແຂວງເຫັນຄວາມເປັນຫ່ວງເປັນໃຍຕໍ່ພວກທ່ານທີ່ໄດ້ມີຄຸນງາມຄວາມດີ ໄດ້ນຳເອົາມາແຕ່ໄກເນາະ ສຸດແສນໄກໄດ໋ແມ່ນບໍ່? ທີ່ເຜົ່າເຮົາໄປຢູ່ນີ້ນະ ໃຜໄປເປັນຫ່ວງເປັນໃຍ ກໍຍ້ອນຜູ້ນຳນີ້ເກັບກູ້ເອົາບັນດາຊີວິດນີ້ ມາໃຫ້ໄດ້ຢູ່ດີກິນດີ ມາເປັນຕັ້ງຕົວຕັ້ງຕົວຕີ ແລ້ວທີ່ພວກທ່ານນີ້ບັດນີ້ບໍ່ໃຫ້ກິນເຫຼົ້າຫຼາຍເດ້ ກິນເຫຼົ້າແລ້ວມາເອະອະອາລະວາດ ອັນໃດໜຶ່ງກໍອີເຂົ້າປ່າເຂົ້າພູ ອີຈູດຮອດຈູດເຮືອນ ໃຫ້ຈູດອີຜິດລະບຽບກົດໝາຍເດ້ ເຮືອນພັກເຮືອນລັດພວກເຮົາເດ້ ພວກທ່ານນີ້ບໍ່ໃຫ້ຈາມ້າງ ຈາຈູດເດີ ເຜົ່າຂອງເຮົາຫັ້ນນະ ເຮົາມີແນວຄິດວ່າ ຕ້ອງປົກປັກຮັກສາອະນາໄມ ຕໍ່ໜ້າໄປພັກລັດຈະເຮັດໃຫ້ຊີວິດການເປັນຢູ່ຂອງພວກເຮົາຢູ່ດີກິນດີ. ລູກຫຼານທີ່ເກີດມາ ພວກເຮົາບໍ່ໄດ້ຈຳກັດ ເອົາມາແຜ່ພັນໂລດ ແຕ່ວ່າອີເຮັດແນວໃດໃຫ້ເດັກນ້ອຍຂອງພວກເຮົາໄປເຂົ້າໂຮງຮ່ຳໂຮງຮຽນ ລູກຫຼານຂອງພວກເຮົານີ້ນະ ໃຫ້ຮັກສາໄວ້ໃຫ້ລູກໃຫ້ຫຼານ ເຂົາໄປຮ່ຳໄປຮຽນແລ້ວເຂົາມີຄວາມຮູ້ສູງ ມັນຈະບໍ່ແມ່ນເຮົາຕ້ອງເລື່ອງລະເດ້ ມັນຈະແມ່ນຄົນໃນເມືອງລະເດ້ເນາະ ບໍ່ແມ່ນຄົນເຜົ່າລະເດ້. ເຮັດແນວໃດກໍເຮັດ ພວກເຮົາຕ້ອງຮັກສາຕົວນີ້ ໃຫ້ລູກຫຼານໄປເຂົ້າໂຮງຮຽນ ບໍ່ໃຫ້ຄິດຮອດ ບໍ່ໃຫ້ເລາະຢູ່ປ່າຢູ່ພູ ບໍ່ຊັ້ນກໍຕ້ອງເອົາ ພວກເຮົາກໍຕ້ອງໄດ້ຄ່ອຍພັດທະນາໄປເທື່ອລະຂັ້ນເນາະ. ຊຸດນີ້ບໍ່ໄດ້ ເອົາຊຸດລູກຊຸດຫຼານມາພັດທະນາ ເທົ່ານີ້ພໍ່ແມ່ນີ້ໝົດໄປ ລູກຫຼານມາພັດທະນາຢູ່ເຂດນີ້ ເຂດນີ້ຈະເປັນຕົວເມືອງ ເປັນບ້ານຂອງເຜົ່າພວກເຮົາ. ນອກຈາກຫ້າຫຼັງແລ້ວຕອນໜ້າ ເຮັດແນວໃດພວກເຮົາຢາກອອກຫົກຫຼັງ ພວກເຮົາຢາກອອກເຈັດຫຼັງ ແລ້ວໄປຮອດ 10 ຫຼັງ ແລ້ວເປັນໝູ່ບ້ານທີ່ດີ ຈົນເປັນບ້ານໜຶ່ງ ເປັນບ້ານໃຫຍ່ໃນການພັດທະນາອັນນີ້. ອັນນີ້ຂ້າພະເຈົ້າເຊື່ອໝັ້ນເນາະ ຄິດວ່າອົງການປົກຄອງເມືອງ ອົງການປົກຄອງບ້ານ ອັນນີ້ຈະມີຄວາມເອົາໃຈໃສ່ ຕິດຕາມ ແລ້ວກໍຊຸກຍູ້ບັນດາເຜົ່າຂອງພວກເຮົານີ້ໃຫ້ມີຄວາມພັດທະນາກ້າວຂຶ້ນ. ສຳລັບວັນນີ້ ຂ້າພະເຈົ້າຕາງໜ້າໃຫ້ອົງການປົກຄອງແຂວງ ກະຂໍມອບໂຄງການເຮືອນຂອງເຜົ່ານີ້ແຫຼະ ໃຫ້ແກ່ອົງການປົກຄອງບ້ານໂພນທອງນີ້ ເປັນຜູ້ປົກປັກຮັກສາ ແລ້ວກະນຳພາເຜົ່ານີ້ນຳໃຊ້ໃຫ້ມີປະສິດທິພາບ ປະສິດທິຜົນສູງ. ສະນັ້ນ ພວກເຮົາກໍເຊື່ອໝັ້ນວ່າ ເວົ້າເລື່ອງເຮືອນນີ້ ແນ່ນອນວ່າ ຊິໃຫ້ຖາວອນບໍ່ ກໍຈະບໍ່ຖາວອນ 2-3 ປີ ພວກເຮົາກໍຈະໄດ້ມີການປັບປ່ຽນ ເປັນຕົ້ນວ່າໂຄງສ້າງຫຼັງຄາ ຫຼືວ່າຝາບໍ ແຕ່ວ່າກໍແມ່ນພື້ນຖານອັນຕົ້ນຕໍກໍຖືວ່າໄດ້ແລ້ວ ຕ້ອງປັບປ່ຽນຢູ່ໃນຫຼັງຄາບໍເນາະ ເປັນຕົ້ນວ່າເຮົາມຸງຫຍ້າເດ້ແມ່ນບໍ່ ມັນກໍ 2-3 ປີ ເຮົາກໍຈະໄດ້ມີການປັບປ່ຽນ. ອັນນີ້ກໍຂໍມອບໃຫ້ບ້ານກັບມອບໃຫ້ຜູ້ນຳນີ້ແຫຼະ ເປັນຜູ້ເອົາໃຈໃສ່ເບິ່ງແຍງ ມີອັນໃດທີ່ມັນມີຄວາມຫຍຸ້ງຍາກ ກໍຂໍໃຫ້ລາຍງານອົງການປົກຄອງເມືອງນັ້ນແຫຼະເນາະ ເພື່ອສືບຕໍ່ໃນການເຮັດໃຫ້ເຮືອນນັ້ນຖາວອນ ແລະກໍງາມ ເປັນເຮືອນທີ່ພວກເຮົາຈະໄດ້ຈັດຕັ້ງປະຕິບັດຮັບຮອງເປັນແຫຼ່ງທ່ອງທ່ຽວຂອງພວກເຮົາຢູ່ໃນນາທີນີ້. ສຸດທ້າຍນີ້ ຂ້າພະເຈົ້າຂໍອວຍໄຊໃຫ້ພອນແດ່ທ່ານຮອງເຈົ້າເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ ແລ້ວກະທ່ານຮອງປະທານແນວລາວສ້າງຊາດ, ການປົກຄອງບ້ານ ຕະຫຼອດຮອດບັນດາທ່ານທີ່ເຂົ້າຮ່ວມຢູ່ໃນນາທີນີ້ ຈົ່ງມີສຸຂະພາບເຂັ້ມແຂງ ທ່ານຈົ່ງປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ ມີໂຊກມີໄຊ ຕະຫຼອດປີຕະຫຼອດໄປ. ຂໍຂອບໃຈ. ຮຽນທ່ານປະທານ ແລະ ຄະນະປະທານພິທີທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນບັນດາທ່ານການນຳພັກລັດທຸກທ່ານ, ບັນດາແຂກທີ່ມີກຽດ ແລະ ນັບຖື ແລະ ຮັກແພງມາຍັງເຜົ່າກຣີທຸກຄົນ ແລະ ປະຊາຊົນທຸກທ່ານທີ່ເຂົ້າມາຮ່ວມ ນະ ທີ່ນີ້ເນາະ. ຂ້າພະເຈົ້າຂໍຕາງໜ້າຂຶ້ນຮັບຄຳໂອວາດຈາກທ່ານນາງ ບົວຈັນ ພັນທະວົງ ກຳມະການ ຫົວໜ້າກຳມະການພັກແຂວງ, ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງໄຊຍະບູລີ. ເຊິ່ງຄຳເວົ້າຂອງທ່ານທຸກຄຳເວົ້າ ລ້ວນແຕ່ເປັນເຂັມຊີ້ທິດເຍືອງທາງ ໃຫ້ພວກເຮົາໄດ້ເດີນໄຕ່ ແລະ ຈັດຕັ້ງປະຕິບັດ ເພື່ອເຮັດໃຫ້ເຜົ່າກຣີຂອງພວກເຮົາມີການພັດທະນາ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ຄວາມດ້ອຍພັດທະນາ ແລະ ໃຫ້ພວກເຮົາໄດ້ຮູ້ນຳໃຊ້ທີ່ດິນ ແລະ ສິ່ງປຸກສ້າງຕ່າງໆ ໃຫ້ມີປະສິດທິພາບ ແລະ ຍາວນານ ເພື່ອຢັ້ງຢືນຕໍ່ຄຳໂອວາດຂອງທ່ານ. ຂ້າພະເຈົ້າໃນນາມຕາງໜ້າເຜົ່າກຣີ ຂໍໃຫ້ຄຳໝັ້ນສັນຍາວ່າ ໜຶ່ງ ຈະນຳພາເຜົ່າກຣີຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີການພັດທະນາຢ່າງຮອບດ້ານ ຕາມແນວທາງຂອງພັກ ແລະ ລັດ, ລະບຽບກົດໝາຍຂອງລັດ. ສອງ ຈະປົກປັກຮັກສາ ແລະ ນຳໃຊ້ທີ່ດິນ, ເຮືອນ, ຫ້ອງນ້ຳ ໃຫ້ມີປະສິດທິຜົນຕໍ່ການດຳລົງຊີວິດຂອງເຜົ່າກຣີໄດ້ຢ່າງຍາວນານ ແລະ ຖ້າມີການເປ່ເພ ພວກເຮົາພ້ອມທີ່ຈະບູລະນະສ້ອມແປງ. ສາມ ຈະເອົາໃຈໃສ່ປຸກລະດົມເຜົ່າກຣີໃຫ້ມາເຕົ້າໂຮມຄວາມສາມັກຄີ, ດຳລົງຊີວິດຮ່ວມກັນຢູ່ຈຸດທີ່ພັກ ແລະ ລັດຈັດສັນໃຫ້ ແລະ ຄຸ້ມຄອງເຂົາເຈົ້າໃຫ້ໄດ້ດີ. ທ້າຍນີ້ ຂໍອວຍພອນໃຫ້ທ່ານປະທານ, ຄະນະປະທານ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດ, ຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານອັນສູງສົ່ງຂອງທ່ານ. ອວຍພອນມາແດ່ແຂກຜູ້ມີກຽດ ຕະຫຼອດຮອດພໍ່ແມ່ປະຊາຊົນໝົດທຸກທ່ານທີ່ມາຮ່ວມງານ ນະ ທີ່ນີ້. ຈົ່ງມີພາບລະອະນາໄມອັນສົມບູນ, ປາສະຈາກໂລກໄພໄຂ້ເຈັບ ແລະ ມີຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ. ສະນັ້ນພິທີຂອງພວກເຮົາກໍໃກ້ຈະສິ້ນສຸດເນາະ. ຂ້າພະເຈົ້າໃນນາມຈັດຕັ້ງພິທີ ຂໍສະແດງຄວາມຂອບອົກຂອບໃຈມາຍັງທ່ານນາງ ບົວຈັນ ພັນທະວົງ ກຳມະການພັກແຂວງ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ທີ່ໄດ້ເສຍສະຫຼະເວລາອັນມີຄຸນຄ່າ ເຂົ້າຮ່ວມພິທີໃນຄັ້ງນີ້. ພ້ອມນີ້ກໍຂໍອວຍໄຊໃຫ້ພອນອັນປະເສີດແດ່ທ່ານ ຈົ່ງມີຄວາມສຸກຄວາມຈະເລີນໃນໜ້າທີ່ວຽກງານອັນມີກຽດຂອງທ່ານ. ອວຍໄຊໃຫ້ພອນແດ່ຄະນະປະທານ ຈົ່ງສຸຂະພາບເຂັ້ມແຂງ ມີຄວາມຜາສຸກໃນຊີວິດສ່ວນຕົວ ສຳເລັດທຸກໜ້າທີ່ວຽກງານການເມືອງອັນສູງສົ່ງຂອງທ່ານ. ອວຍພອນແດ່ບັນດາ ໂອ້ ແຂກກຳລັງມາເນາະ ກຳມະການພັກເມືອງ, ພະນັກງານຫຼັກແຫຼ່ງຂອງແຂວງ, ຂອງເມືອງ, ທະຫານ, ຕຳຫຼວດ, ອົງການປົກຄອງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນ ທຸກພາກສ່ວນທີ່ເຂົ້າຮ່ວມພິທີໃນຄັ້ງນີ້. ເອົາເທື່ອຄຳນ້ອຍ ບໍ່ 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 ຄຳນ້ອຍ ຟ້າວເທື່ອ ຟ້າວເທື່ອ ປະສົບຜົນສຳເລັດທຸກໜ້າທີ່ວຽກງານ. ສະນັ້ນ ໂອກາດຕໍ່ໄປ ຂ້າພະເຈົ້າຂໍມອບພິທີໃຫ້ທາງອຳນາດການປົກຄອງເນາະ ເຮັດພິທີບາສີສູ່ຂວັນຕາມຮີດຄອງ ແລະກະພາຍຫຼັງທີ່ສຳເລັດພິທີດັ່ງກ່າວ ກະເຊີນບັນດາທ່ານບັນດາສະຫາຍທີ່ເຂົ້າຮ່ວມກອງປະຊຸມຄວບຄຸມພິທີໃນຄັ້ງນີ້ ຮ່ວມເຂົ້າສາມັກຄີຢູ່ທີ່ນີ້ເນາະ. ຂໍຂອບໃຈ. ຈົບໄປພີ່ນ້ອງເນາະ ຖືວ່າຕໍ່ໄປກໍຈະແມ່ນບາສີສູ່ຂວັນເຮົາເນາະ ພີ່ນ້ອງເນາະ. ກ່ຽວຂ້ອງເນາະ ອັນຜ້າບາສີໃຫ້ເຮົາເອົາໄວ້ໃສເນາະ. ໄດ້ ໄດ້ ອັນນີ້ກໍໄດ້ບໍ່ເນາະ.